ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວຄຳໄພເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ນີ້ກໍລົມແຮງໆ ພີ່ນ້ອງ ກໍບໍ່ໄດ້ອອກໄປທາງໃດເນາະ. ມື້ນີ້ກໍຊິອອກມາຈອບເບິ່ງລຳມັນພີ່ນ້ອງເອີຍ ເພື່ອວ່າຝົນຕົກມາກໍຊິໄດ້ປູກມັນເນາະ. ມື້ນີ້ກໍບໍ່ໄດ້ອອກຂ້າງນອກພີ່ນ້ອງເອີຍ ທາງບ່າວຄຳໄພກໍ ຫຼັງຈາກທີ່ມື້ວານນີ້ມາແຕ່ທາງພະລານກໍຄ່ຳມືດປືດຕາພີ່ນ້ອງ ເພື່ອມາຮອດບ້ານເນາະ. ມື້ນີ້ກໍບໍ່ໄດ້ອອກຂ້າງນອກ ຊິໂທຫາທາງປ້າບຸນເພິ່ນສາກ່ອນພີ່ນ້ອງເອີຍເນາະ. ໂທຢ້ຽມຢາມຖາມຂ່າວທາງແມ່ປ້າບຸນໂຮມເພິ່ນສາກ່ອນເດີເນາະ ວ່າເພິ່ນເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ ຫຼືວ່າຈັ່ງໃດ. ຕອນນີ້ກໍທາງບ່າວຄຳໄພກໍຊິໂທຫາທາງປ້າບຸນເພິ່ນສາກ່ອນພີ່ນ້ອງ. ຕິດຢູ່ພີ່ນ້ອງ. ເປັນຈັ່ງໃດເດ້ເນາະ ຢູ່ດີມີແຮງຢູ່ບໍ່ ໜາວບໍ່ປ້າທາງນັ້ນ? ກໍຫາກໍແດດສອງມື້ ຫາກໍແດດສອງມື້ຕິ? ຊິໄປໃສນະ? ຮະ? ຊິໄປໃສຫວາ? ໄປໃສມາແຕ່ໃສຫວາ ເຮືອນບຸນ. ໂອ້ ບ້ານເຮົາເພິ່ນຫາກະຊິຕັ້ງມື້ນີ້ບ້ານເຮົານະ. ໂອ້ ເຂົາເຮັດແກ່ ມື້ວານນີ້ວ່າຊິໂທຫາໂລດ ຂຶ້ນໄປພະລານລົງມາໂລດມືດ ບໍ່ໄດ້ໂທເລີຍ. ໄປນຳໃຜ ໄປນຳຕູ້ຫຍັງຫວາ? ບໍ່ໄດ້ໄປນຳຜູ້ເຖົ້າກ້ອນດອກ. ບ່າວແຫຼ້ລະຫວາໄປ ມີແຕ່ບ່າວແຫຼ້ລະໄປ. ບ່າວແຫຼ້ມາບໍ່? ຍັງບໍ່ທັນມາ ຍັງບໍ່ທັນມາຊ້ຳບ່າວແຫຼ້ນະ. ຈັກເພິ່ນຊິມາບໍ່ ຫຼືບໍ່ມາແລ້ວບໍ່ຈັກ. ເພິ່ນໄປຫາຜູ້ສາວທາງເມືອງນອງພຸ້ນ. ເຈົ້າບໍ່ໄດ້ໄປນຳເພິ່ນຫວາ? ບໍ່ ເຮົາບໍ່ໄດ້ໄປ ມີແຕ່ເພິ່ນແຫຼະ ເພິ່ນວ່າເພິ່ນໄປ ເພິ່ນຊິຫາເອົາເມຍໃໝ່ ພໍ່ເຖົ້າກ້ອນ. ເອົາ ຈັ່ງໃດເອົາ ເປັນໂລກເຈັບມາ ບໍ່ມີຜູ້ເອົາດອກ ເຮົາວ່າເນາະ. ໂອ້ຍ ກໍມີແຫຼະ ຂອງເຂົາບໍ່ຮູ້ເນາະ ຖ້າກິນຜູ້ກິນຂາບໍ່ເອົາ ມັນຊິກ້າຈັ່ງເອົາແບບນີ້. ມາບໍ່ພໍດົນກໍ ເຂົາກໍປົບໜີຄືເກົ່າແລ້ວ. ໂອ້ຍ ມັນບໍ່ຈັກໄປເດີ ຂາເນາະ ຫຼັງຜູ້ຫຼັງຂາ ບໍ່ຈັກໄປເດີ. ເຈົ້າແຫຼະ ຢ່າຂາດກັນເລີຍບໍ່ ແມ່ນແມ່ປ້າບາດນີ້? ຂ້ອຍບໍ່ທັນໄດ້ວ່າເດີ ຂ້ອຍມີແຕ່ວ່າຖ້າເພິ່ນມາແຕ່ພຸ້ນກ່ອນ. ເວົ້າເລື່ອງນີ້ກໍຢ່າຢູ່ ຫາກແຕ່ວ່າມັນບໍ່ຖືກສັນຍາໄດ້ເຊັ່ນຫຍັງ ເຮົາກໍບໍ່ທັນໄດ້ເຮັດເດ້. ຂ້ອຍກໍຊິຄຸຍກັບເພິ່ນອີກຢູ່ ໃຫ້ເພິ່ນມາກ່ອນ ຂ້ອຍຈັ່ງຊິຄຸຍກັບເພິ່ນ ເວົ້າກັບເພິ່ນ. ເພາະເຮົາເຮັດມັນກໍມີການຈັດຕັ້ງມີຫຍັງ. ຄັນວ່າເພິ່ນວ່າຖ້າຈະໄດ້ອີ່ຫຼີແລ້ວ ເພິ່ນໄປເອົາແລ້ວຈັ່ງຊັ້ນກໍໃຫ້ເພິ່ນມາເຊັນໃບຢ່າ ແລ້ວກໍໃຫ້ເພິ່ນເສຍເງິນມາ. ລາວຊິລົງໄປຢູ່ບໍ່ແມ່ປ້າ? ເຮົາຢ້ານລາວບໍ່ລົງໄປນະ. ບໍ່ລົງໄປກໍໃຫ້ເພິ່ນຝາກເງິນມາ ຂ້ອຍຊິໃຫ້ເຂົາເຮັດ ກໍເສຍໃຫ້ເຂົາ ແລ້ວກໍຝາກເຄື່ອງມາໃຫ້ຂ້ອຍຈົບ. ຂ້ອຍບອກໄປຊ່ຳນັ້ນໂລດ. ຂ້ອຍບໍ່ໄປເວົ້າຍາກເວົ້າຊ້າອີກ. ຢ້ານລາວບໍ່ຍອມງ່າຍໆເດ້ ດູກ່ອນ ລາວບໍ່ໄດ້ຢາກຍອມຄົນງ່າຍໃດ໋. ເອົ້າ ບໍ່ຍອມກໍເຮັດຕາມລະບຽບມັນແຫຼ້ວ. ບໍ່ຍອມກໍເຮັດໃໝ່ກ່ອນ ເພິ່ນລົງມາ. ໂອ້ຍ ບໍ່ຍອມກໍເຮັດຕາມລະບຽບມັນແຫຼ້ວ. ມັນບໍ່ທັນໄດ້ຫ້າມກັນ ບໍ່ທັນໄດ້ວ່າເກີດຂຶ້ນອອກເດ້ ມັນກໍ ຄັນວ່າອັນນີ້ກໍເຮັດຈັ່ງຊີ້ ບໍ່ເອົາ ຊິຫຍັງ. ຖືວ່າຍັງບໍ່ໄດ້ແລ້ວຂາດກັນໄດ໋ນີ້ເນາະ. ເມື່ອເຂົາ ມັນມີພໍ່ບ້ານ ກໍມີລາຍເຊັນ ບໍ່ຮູ້ຊິສັນຍາຄັກແທ້. ເພິ່ນກໍເອົາຈັ່ງຊີ້ ເພິ່ນເວົ້າຢູ່ດອກ ເວົ້າໃນຢູທູບວ່າ ຄັນວ່າບໍ່ມາ ຂ້ອຍຊິເອົາໃໝ່ໃສ່ ຫ້ວຍ ເອົາໃໝ່ ຂ້ອຍກໍເວົ້າແລ້ວເນາະ ເອົາໃໝ່ກໍເອົາ ຂ້ອຍກໍເວົ້າຢູ່ດອກ ຄັ້ງລະແມ່ນບໍ່? ມັນຫາກເກີນໄປ ເຈົ້າເຮັດນີ້ນະ ເຈົ້າໄປເອົາປຸບປັບນີ້ ເອົາມາແລ້ວນີ້ນະ. ເພິ່ນເອົາອ້າງຜູ້ສາວນັ້ນ ມີແຕ່ເງິນອັນນັ້ນໄດ໋ແມ່ປ້າເອີຍ ມີແຕ່ເງິນໂດລາ ມີແຕ່ເງິນບາດໄດ໋ ເພິ່ນເອົາອ້າງຜູ້ສາວເປັນເທົ່າໃດຮ້ອຍ. ເງິນອີຫຍັງ ເຂົາວ່າເພິ່ນອ້າງ. ຄັນແຕ່ເງິນຂວັນຖົງປ້າກໍຍັງເອົາໄປເນາະ. ເຂົາວ່າເວົ້າວ່າຂ້ອຍ ເງິນບໍ່ພໍ ຂ້ອຍກໍບໍ່ໄປອ້ອນວ່າ ຫາກເງິນຫັ້ນມີແຕ່ ເງິນຫັ້ນບາງຕອນຂ້ອຍ ຊ່ວງຂ້ອຍມາຫັ້ນມີຢູ່ເງິນ 30 ກວ່າບາດ ຮູ້ຢູ່ ເງິນເຂົາມາເຮັດຕົ້ມເຮັດຂາຍ ເຮັດນັ້ນເຮັດນີ້ແຫຼະ ຊື້ຫຍັງຊື້ຢາຫັ້ນແຫຼະ ເງິນຢູ່ 30 ປາຍ 30 ປາຍ ເພິ່ນຂາຍກ້ວຍເພິ່ນອີກ 15 ລ້ານ ກໍຊິ 40 ກວ່າລ້ານນີ້ແຫຼະ. ເອົ້າ ລາວເວົ້າວ່າທັນໄດ້ຂາຍໄດ໋ ຄວາຍນະ ໃຫ້ເຂົາໄປລ້ຽງລາວວ່າ. ໂອ້ຍ ລາວຂາຍໂກກແທ້. ເພິ່ນວ່າງົວເພິ່ນກໍຊື້ໄວ້ອີກໄດ໋ ເພິ່ນວ່າສອງໂຕພຸ້ນ ເພິ່ນວ່າ ແມ່ນບໍ່ແມ່ປ້າ? ໃຫ້ 15 ລ້ານ ແລ້ວຊິ ຄັນຂ້ອຍຂຶ້ນເມືອຫັ້ນ ຊິໄປຊື້ເອົາງົວນຳເຂົາອີກ ບໍ່ທັນໄດ້ຊື້ງົວຫັ້ນ. ເພິ່ນເວົ້າກັບຂ້ອຍວ່າ ຄັນວ່າເຈົ້າຂຶ້ນມາຫັ້ນ ຂ້ອຍຊິໄປຊື້ເອົາ ຊິໄປຊື້ເອົາງົວຫັ້ນມາໃສ່ອີກ ແລ້ວກໍຊິໄປຊື້ຄຳໃຫ້ເຈົ້າບາດໜຶ່ງ ແລ້ວກໍລູກຫັ້ນຊິເອົາລົດມາ. ຂ້ອຍບໍ່ເມືອ ຂ້ອຍວ່າຄັນເມືອກໍໃຫ້ມັນມີ ບົດບໍ່ຖືກແຂງຫຍັງ ໃຫ້ລາວລົງມາກ່ອນ ຂ້ອຍຫັ້ນວ່າຈັ່ງຊີ້ ມັນເປັນຈັ່ງຊີ້ແລ້ວ ຂ້ອຍບໍ່ເມືອ. ເປັນແບບນີ້ແຫຼະ ບໍ່ເມືອບາດນີ້ເນາະ. ມັນບໍ່ເມືອແລ້ວ ມັນບໍ່ໄດ້ເວົ້າກັນ ຂ້ອຍບໍ່ໄດ້ຈັກອັນນີ້ ຂ້ອຍບໍ່ເມືອ ບໍ່ເມືອຫຍັງ. ຄັນວ່າໃຫ້ລາວມາ ລາວກໍບໍ່ມາຄືຈັ່ງຊີ້ ຄັນລາວບໍ່ມາຈັ່ງຊີ້ ກໍມີແຕ່ວ່າຢ່າກັນໄປ. ອັນເລື່ອງໃຫ້ລາວລົງໄປ ລາວບໍ່ລົງດອກ ເຮົາວ່າໄດ໋. ເອີ ບໍ່ລົງດອກ ເພາະລາວມີຄວາມຜິດ ລາວບໍ່ລົງ. ແມ່ນ ລາວຢ້ານຄວາມຜິດນັ້ນແຫຼ້ວ ລາວຈຶ່ງບໍ່ລົງ. ຄວາມຜິດຂອງລາວນັ້ນແຫຼະ ກໍຊິບໍ່ລົງມາ. ຄືລາວໄປເອົາລູກເອົາເມຍ ເຫັນບໍ່ ລາວໄປໄກບໍ່ໄກ ໄກກວ່າມາພີ້ອີກ ລາວຍັງໄປໄດ້ ລາວບໍ່ເຫັນຂີ້ຢ້ານເບິດ. ຂອງລາວບໍ່ມີຄວາມຜິດ ອັນນີ້ລາວມີຄວາມຜິດ ລາວບໍ່ມາ. ແມ່ນ ລາວຢ້ານທີ່ວ່າການກະທຳຂອງຕົວເອງຫັ້ນແຫຼ້ວ ລາວຈຶ່ງບໍ່ລົງໄປນະ. ຄັນວ່າຊັ້ນ ຊ່ຳນັ້ນ ໂອ້ຍ ແຕ່ເມື່ອກ່ອນລາວຍັງລົງໄປ ບໍ່ເຫັນວ່າລາວຊິຢ້ານ ບໍ່ເຄີຍໄປຈັກເທື່ອ ລາວຍັງລົງເນາະ. ແມ່ນລະວະ. ລາວເວົ້າວ່າ ຄັນວ່າເຈົ້າບໍ່ມາ ລາວຊິເອົາເມຍໃໝ່ໂລດ ລາວເວົ້າ. ເວົ້າງ່າຍໆ ກໍລາວຄັດໃຫ້ເຈົ້າຂຶ້ນມາ ເຮົາວ່າ. ເອີ ລາວກໍເວົ້າຈັ່ງຊັ້ນ ລາວກໍວ່າຊິເອົາໃໝ່ ເຮົາວ່າ. ເອົາໃໝ່ ເອົາ ຂ້ອຍກໍເວົ້າຈັ່ງຊີ້ແຫຼະ ຫາກກໍວ່າ ບໍ່ຄືກັນຍາ ບໍ່ຄັນໄດ້ຂາດເດ້ ເຂົາກໍວ່າຊີ້. ຄັນວ່າຢາກເອົາໃໝ່ກໍຕ້ອງໃຫ້ມັນຂາດ ໃຫ້ມັນແລ້ວໂຕນີ້ສາກ່ອນເນາະ ແມ່ປ້າ ແມ່ນບໍ່? ຄວາມໝາຍຂອງເຈົ້ານະ. ກໍມາໃຫ້ມັນຂາດກ່ອນ ເຈົ້າຈັ່ງເອົາ. ມັນເຈົ້າເຮັດແບບນີ້ ເຈົ້າເຮັດແບບໃດ ເຂົາກໍຊິເອົາເບິ່ງຄືນຄືກັນນະ. ເພິ່ນເອົາມາກໍເອົາໂລດ ຫາກແຕ່ວ່າໃຫ້ຂ້ອຍຊິໄດ້ ຂ້ອຍກໍບໍ່ຊິໄດ້ ຫາກແຕ່ວ່າເຂົາກໍຊິເຮັດຕາມລະບຽບກົດໝາຍມັນຄືກັນ. ແມ່ນໆ ເພາະບ້ານເມືອງມັນມີຄືມີແປເນາະ. ເອົາ ເພິ່ນມັກງ່າຍ ເພິ່ນກໍຝາກເຄື່ອງຫັ້ນລົງມາໃຫ້ຂ້ອຍ ມັນເບິດແລ້ວກໍຝາກເງິນລົງມາອີກ ຂ້ອຍຊິເຄຍໃຫ້ເຂົາ. ເຂົາເຮັດໃຫ້ ໃຫ້ມັນແລ້ວກໍແລ້ວໄປ ຈົບໄປ. ໂອ້ ເພິ່ນອີກ ຄັນວ່າລາວມັກງ່າຍເນາະ. ມັກຍາກ ຂ້ອຍກໍຊິໄປຫາເຂົາ ຈັດຕັ້ງເຂົາລະກໍ ກົດໝາຍກໍມາ. ເວົ້າກັນກ່ອນ ຄັນວ່າເພິ່ນ ເວົ້າກັນລະມັນມີປັບມີໃໝເດ້ ບາດນີ້ເງິນບໍ່ຄືກັນນະ ເຈົ້າບໍ່ທັນຂາດ ບໍ່ທັນໄດ້ມີອັນນີ້ ເຈົ້າໄປເອົາເມຍເອົາເບິ່ງ. ມັນແຮ່ງຊິໄດ້ເສຍຄ່ານັ້ນຄ່ານີ້ອີກຫຼາຍອີກ. ເອີ ຫຼາຍແລ້ວບາດນີ້. ເອີ ເອົາໄປຊີ້ໄດ້ ຈຶ່ງຊິຊະນະຕູ້ກ້ອນ ຄັນຊັ້ນບໍ່ແພ້ລາວ ລາວແບບຄົນບໍ່ຍອມໃຜຢູ່ແລ້ວ. ກໍນັ້ນແຫຼະ ຈັ່ງວ່າຂ້ອຍເວົ້ານີ້ ລາວກໍໂທມາວ່ານີ້ ເອີ ເຮັດໂລດ ເຮັດໂລດ ເຮັດໃຫ້ຂ້ອຍຄັກໆໂລດ ປ້າ ເຂົາວ່ານີ້ ເອົາຄົນທີ່ໂກງລົງຊິ. ລາວກໍບໍ່ໄດ້ພ້ອມທາງພໍ່ຕູ້ກ້ອນເນາະ ອັນວ່ານ້ອງລາວນະ. ໂອ້ຍ ບໍ່ມີໃຜພ້ອມຈັກຄົນ. ເອີ ລາວໄປຫາຕົວະຜູ້ສາວທາງເມືອງນອງອີກບໍ່ ບາດນີ້ວ່າບ່າວແຫຼ້ພາໄປ ທັນໄດ້ລົງມາ ມື້ວານນີ້ຍັງຢູ່ພຸ້ນແລ້ວ ວານນີ້ ເຮົາໂທຖາມບ່າວພອນວ່າຍັງຢູ່ພຸ້ນຢູ່. ລາວວ່າພໍ່ຄຳໄພຫັ້ນ ລາວກໍໂງ່ແທ້ບໍ່ ເປັນຫຍັງບໍ່ມານີ້ມັນໃຫ້ຂ້ອຍແດ່ ລາວວ່າ. ເຮົາກໍວ່າລາວນີ້ເປັນຜູ້ໃຫຍ່ຢູ່ ເຮົາກໍບໍ່ຄິດວ່າລາວຊິເວົ້າແບບນັ້ນ ດຽວນີ້ຫັ້ນ ເຮົາກໍຊິໄປພໍ້ໜ້າພໍ້ຕາລາວ ກໍຊິຖາມລາວຄັກໆຢູ່ ເປັນຈັ່ງໃດເຈົ້າຄືເວົ້າໃສ່ຮ້າຍປ້າຍສີເຮົາແນວນີ້ແນວນັ້ນ ເຮົາເສຍຫາຍນີ້ ເຈົ້າກໍເປັນຜູ້ໃຫຍ່ ເຮົາກໍນັບຖືວ່າເຈົ້ານີ້ຜູ້ມີອາຍຸຫຼາຍກວ່າ ເຮົາກໍໃຫ້ກຽດເຈົ້າ ເຮົາຊິຖາມລາວຢູ່. ວ່າ ເຈົ້າ ເຈົ້າໄດ້ຕິດຕໍ່ບໍ່ ກັບພໍ່ຄຳໄພຫັ້ນ ເປັນຫຍັງບໍ່ໃຫ້ລາວໄໝມັນສັກຄັກໃຫ້ຂ້ອຍແດ່ ລາວວ່າ ວ່າ ສາມສີ່ພວກໝູ່ນັ່ງນຳກັນສາມສີ່ຄົນ ລາວໂທມາວ່ານີ້ ໂທໃສ່ເຟສນີ້ນະ ບັດເຟສລາວຫັ້ນເພິ່ນບລັອກຂອງຂ້ອຍອອກ. ໂອ້ ເຟສລາວກໍເຟສຂ້ອຍ ເພິ່ນບລັອກ ກໍບລັອກຂອງເຈົ້າ ກໍບລັອກຂອງອາ ກໍບລັອກຂອງອາ ກໍບລັອກ ນີ້ລາວໂທເຟສອີນັ້ນມາຫາຂ້ອຍ ວ່ານີ້ ລາວຊິບໍ່ມາເວົ້າ ມານັ່ງບໍ່ສົນໃຈໃຜ. ຄືກັບຂ້ອຍນີ້ແຫຼະ ໄປຢ່າງດຽວ ແບບບໍ່ຢູ່ອີກນະ ບໍ່ຕໍ່ອີກນະ. ແມ່ນ ແບບວ່າລາວບໍ່ໄດ້ສົນໃຈເຮົາປານໃດນະ ເວົ້າໄດ້ ເວົ້າໄດ້ກະ ຕ້ອງໂດນຕຳຫຼວດນີ້ໄປເອົາລາວ ຊິຍາກຕາຍອີສັງ. ຄັນບໍ່ເຮັດຈັ່ງຊັ້ນຫັ້ນ ຂ້ອຍວ່າຄັນບໍ່ເຮັດຈັ່ງຊັ້ນ ຄືລາວຊິບໍ່ດາບ ຄືລາວຊິຕໍ່ເລື້ອຍໆຢູ່. ເຮັດໃຫ້ມັນດາບ ຈັ່ງວ່າລາວວ່າ ລາວວ່າລາວບໍ່ມາ ຕຳຫຼວດໄປເອົາໂລດ. ລາວວ່າລາວຊິເວົ້າ ລາວວ່າເວົ້າເຮັດໃຫ້ມັນດາບ ໃຫ້ມັນເຂັດໃຫ້ຂ້ອຍແດ່ ລາວວ່າ. ມັນບໍ່ມີໃຜເກັ່ງ ລາວວ່າ ພໍຊິເຂັດໃຫ້ຂ້ອຍ ລາວວ່າ ພໍຊິເຮັດໃຫ້ຂ້ອຍນີ້ ແຕ່ມັນກາດຂ້ອຍເບື່ອ ລາວວ່າ. ພີ່ນ້ອງລາວນີ້ກໍ ເຮົາວ່າໃຜກໍບໍ່ໄດ້ສົນໃຈລາວດອກ. ບໍ່ມີ ເຂົາບໍ່ໄດ້ສົນຈັກຄົນ ເນາະ. ແມ່ນຈະຕາຍ ຂ້ອຍຍັງບໍ່ໄປໃກ້ລາວວ່າ ມັນເປັນຈັ່ງຊີ້ນະ ຂ້ອຍເບື່ອ ລາວວ່າ. ລາວອີ່ມຄັກອີ່ຫຼີເນາະ ຄັນວ່ານັ້ນນະ. ອີ່ມຄັກອີ່ມແນ່ຕອນນີ້ລາວວ່າ. ຂອງລາວນະ ທຸກແບບ ທຸກແບບ ທຸກເປັນຢູ່ກັບຂ້ອຍນີ້ ຂອງຢູ່ນຳກັນກັບຂ້ອຍໂລດ ເວົ້າໄດ້ຍິນເບິດ ເຮັດອັນໃດມັນບໍ່ຖືກຈັກອັນ ກໍລາວຊິເບື່ອ ແນວນັ້ນເນາະແມ່ປ້າ. ກໍຖືກ ເຂົາກໍບໍ່ພ້ອມແລ້ວລາວວ່າ ຊິໄປ ບອກຈັ່ງໃດ ເວົ້າແບບວ່າບໍ່ແມ່ນວ່າໃຫ້ສະໃຈ ເວົ້າແບບວ່າ ຮູ້ສູ່ຄົນ ບໍ່ແບບວ່າບໍ່ໃຫ້ເຮົາມີກຽດສັກສີຫຍັງຈັກອັນ ລາວເອົາແຕ່ກຽດລາວຜູ້ດຽວນະ ເຮົາບໍ່ມີຫຍັງກະຢ່າ ໃຜແມ່ນຊິໄປເຮັດໄດ້ຢູ່ໄດ້ນຳລາວ. ຄັນເຮົາຕໍ່ຕ້ານໜ້ອຍໜຶ່ງ ລາວກະໃຊ້ອາລົມ. ໂອ້ຍ ລາວກະໃຊ້ອາລົມ. ຄັນເຮົາຖຽງບັດລາວຕົບລາວຕີອີກ ຄຳຜູ້ເປັນລູກເປັນເມຍກະ ເຮົາວ່າພໍ່ຕູ້ນີ້. ຂ້ອຍຫັ້ນບໍ່ຮູ້ເນາະວ່າເພິ່ນເຄີຍຕົບເຄີຍຕີຈັ່ງຊັ້ນຈັ່ງຊີ້ ຂ້ອຍກໍບໍ່ຮູ້ເດ້ ບາດນີ້ຂ້ອຍກໍເວົ້າ ຂ້ອຍກໍໄປແລ້ວ ຂ້ອຍກໍເວົ້າແລ້ວ ຂ້ອຍເວົ້າກັບເພິ່ນແລ້ວຈັ່ງຊັ້ນ ແຕ່ວ່າຂ້ອຍກໍໄປຫາອາຂອງເພິ່ນວ່າ ໄປເອົາອ້າຍເອົານ້ອງມາເວົ້າກັນ ເພິ່ນວ່າ. ອັນນີ້ຂ້ອຍກໍໄປເອົາ ຂ້ອຍກໍໂທໃສ່ອາ ໂທໃສ່ອາ ຂ້ອຍກໍໂທໃສ່ອາ ອາເຂົ້າມາ ອາເຂົ້າມາ ຄັນມາແລ້ວຈັ່ງຊັ້ນກໍມາເວົ້າກັນ ເວົ້າເຂົາກໍບໍ່ຟັງນະ ອ້າຍນ້ອງກໍອ້າຍ ແລ້ວກໍບໍ່ຟັງຈັກຄົນ ບໍ່ຟັງໃຜທັງນັ້ນ ຂ້ອຍກໍເວົ້າແຕ່ຫູຂ້ອຍ ຄືກັນກັບເອົາພໍ່ຈັບຂ້ອຍໄປທຸບໄປຕີຊີ້ ອ້າຍກໍຫ້າມ ນ້ອງກໍຫ້າມ ອ້າຍນ້ອງຫ້າມວ່າຢ່າເຮັດຈັ່ງຊັ້ນ ເຄື່ອງຂອງກໍເອົາໄປຈູດໄປຈຸງຂອງຂ້ອຍ ເຂົາກໍວ່າຊິເອົາໄປເຮັດຈັ່ງຊັ້ນໄດ ອ້າຍ ຢ່າເຮັດຈັ່ງຊັ້ນ ມີຫຍັງເວົ້າກັນຄວາມດີ ເຂົາກໍເວົ້າຈັ່ງຊັ້ນ ເວົ້າກັນດີໆ ຄົນເຮົາ ລາວກໍບໍ່ຟັງ ເຮົາຈະຮູ້ລາວຢ່າງດຽວ. ລາວໃຊ້ອາລົມຫຼາຍກວ່າເນາະ ເຮົາຮ້ອນໃຈຮ້ອນນະ. ຄັນວ່າລາວຄືນດີນີ້ ແມ່ປ້າກໍຊິກັບມາຢູ່ບໍ່ ແມ່ປ້າເຮົາ? ບໍ່ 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 ດີປານໃດມັນກໍຈັ່ງຊັ້ນຄືຜູ້ເກົ່າ ເຮົາບໍ່ເອົາ. ເພາະວ່າມັນປ່ຽນນິໄສຊັ້ນ. ປ່ຽນບໍ່ໄດ້ ປ່ຽນບໍ່ໄດ້ ຄົນຜູ້ນີ້ປ່ຽນບໍ່ໄດ້ ຂ້ອຍບອກຊັ້ນໂລດ. ເພາະວ່າຊັ້ນກະ ເມຍລາວກໍບໍ່ໜີປະແລ້ວ ຮອດ 13 ຄົນ 14 ຄົນນະ. ໂອ້ຍ 13 14 ເມຍຫັ້ນແຫຼະ ຂ້ອຍເວົ້າ ເຫັນບໍ່ ຂ້ອຍເວົ້າລົງໃນຢູທູບນັ້ນ ເວົ້າລົງໃນຄລິບນະ ບໍ່ແມ່ນເວົ້າອີຫຍັງດອກ ເວົ້າເພື່ອໃຫ້ໝູ່ຮັບຮູ້ນຳແດ່. ຢ້ານມີຜູ້ຍ່າຜູ້ຍິງ ຜູ້ແສບຜູ້ສາວຕົກມາເປັນເຫຍື່ອອີກບໍ່? ອີໂຕນເຂົາ ເນາະ. ມັນຄືລາວໄປເອົານີ້ກໍບໍ່ໄດ້ຍິນອີຫຍັງດອກ ເພາະມັນບໍ່ຮູ້ອີຫຍັງ ປະສົມພາສາ ປາກມາເລາະເຕາະແຕະ. ປາກມາເລາະເຕາະແຕະຢູ່ ມັນຫາກສົງສານ ທີ່ວ່າເປັນມະນຸດເປັນຄົນເກີດມາຮ່ວມຊາດກັນນີ້ແຫຼ້ວ. ກໍເອົາ ແລ້ວຊິເອົາອີຫຍັງໄປ ເຂົາກໍບໍ່ຮູ້ດອກ. ບໍ່ຮູ້ຈັກເປັນນ້ອງໝັ້ນ ເປັນຄຳປອມຄຳແປມ ເອົາໄປໃຫ້ເຂົາ ເຂົາກໍບໍ່ຮູ້ອີຫຍັງທັງນັ້ນນະ ພວກນີ້ ຂອງເຂົາຢູ່ຫຼັງພູ ຄືເອົາໄປ ບັດເອົາໄປຂາຍກໍຈະຮູ້ວ່າຄຳປອມເທົ່ານັ້ນແຫຼະ ອັນນະ. ເອົາ ກໍຄືລາວເຮັດເມຍເກົ່າລາວ ຕົວອີແມ່ລູກອ່ອນຊີ້ ຄຳປອມ. ແລ້ວລາວເວົ້າຂ້ອຍຟັງ ຂ້ອຍບໍ່ໄດ້ຈັກຫຍັງເລີຍ. ລາວຂອງນາຍລຸງໄປນຳກັນເນາະ. ຂ້ອຍເວົ້າໃຫ້ຂ້ອຍຟັງ ຂ້ອຍກໍເວົ້າຕາມຊື່ຂ້ອຍນີ້ແຫຼະ. ລາວລົງໄປນຳກັນຫວາ ລົງໄປຂໍເມຍ ລົງໄປແຕ່ງເມຍຢູ່ຕາໂອ້ຍນະ ລາວກໍຮູ້ແລ້ວເວົ້າ. ລາວກໍໄປນຳກັນ ລາວກໍຮູ້. ແຕ່ໄປຟ້ອງໃຫ້ແມ່ເຖົ້າ ໄປຟ້ອງໃຫ້ເມຍແດ່ ຄົນລະເສັ້ນລະເສັ້ນ ເສັ້ນບັກໃຫຍ່ບັກໃຫຍ່. ໂອ້ ເອົາມາ ໄປເສຍແຕ່ເງິນ ໂຕເງິນທີ່ໂຕຄຳໃຫ້ໜຶ່ງຂອງປອມ ລາວວ່າ. ມີແຕ່ເຮັດ ມີແຕ່ດຳເນີນຕາມກົດໝາຍ ລະບຽບກົດໝາຍບ້ານເມືອງໄປ ຈຶ່ງຊິເອົາຊະນະຕູ້ນີ້ໄດ້. ຄັນຊັ້ນລາວຊິໄປຫາຕົວະໝູ່ໄປເລື້ອຍໆໄດ໋ນີ້ນະ. FC ເພິ່ນໂທມາແຕ່ວຽງມື້ວານນີ້ກໍວ່າ ຕະກີ້ວ່າຊິໄປເອົາຢູ່ ອັນວ່າຄາຖາມະຫານິຍົມນຳພໍ່ເຖົ້າກ້ອນ ຄັນເປັນແນວນີ້ກໍ ລາວເຫັນເຈົ້າລົງຄລິບລົງຫຍັງແຫຼະ ບັດນີ້ ໂອ້ຍ ລາວວ່າ ຕັ້ງໃຈວ່າຊິລົງມາເອົາ ບໍ່ຢ່າແລ້ວບັດນີ້ລາວວ່າ ອັນຜູ້ວ່າມີ ອັນວ່າເຮືອນມີບ້ານພັກຫັ້ນນະແມ່ປ້າ. ລາວວ່າລາວຊິລົງມາເອົາ ລາວໂທຖາມເຮົາ ເຮົາວ່າ ເຮົາໃຫ້ເພິ່ນໄປສູດຜູ້ສາວມາໃຫ້ ອັນ FC ເຮົາວ່າບໍ່ໄດ້ວ່າ ເພິ່ນໂທມາຫາເຮົາວ່າ ໂອ້ຍ ລາວວ່າ ຄັນຊັ້ນກໍຊິບໍ່ລົງໄປແລ້ວບັດນີ້ລາວວ່າ ຕະກີ້ວ່າຊິລົງໄປຢູ່ລາວວ່າ ລາວເວົ້ານະ. ນຳລາວນະມີແຕ່ສາລິກາລິ້ນທອງວ່າ ຫາກແຕ່ວ່າມັນຍັງບໍ່ໄດ້ແກ່ເຕັມໂສດ ຍັງບໍ່ທັນໄດ້ບວດຈັກເທື່ອວ່າ. ສາລິກາລິ້ນທອງນະແມ່ນຢູ່ ຫາກເພິ່ນທັນໄດ້ບວດຈັກເທື່ອ. ຕ້ອງໄດ້ບວດກ່ອນ ຕ້ອງບວດຫັ້ນນະ ຫາກເພິ່ນຍັງບໍ່ໄດ້ບວດຈັກເທື່ອ ພໍ່ເຖົ້າກ້ອນນະ. ລາວເວົ້າຄືແທ້ເພິ່ນວ່າ ເວົ້າແນວໃດຄືວ່າ ແມ່ນຫຍັງກະຄືເປັນຄືເຮັດໄດ້ເບິດແທ້ເພິ່ນວ່າ. ຫັ້ນແຫຼະ ຈັ່ງວ່າຫັ້ນ ກໍວ່າອັນໃດກໍຄືເບິດ ກໍຄືເຮົາເວົ້າແຫຼະ ຂ້ອຍຫັ້ນບໍ່ແມ່ນວ່າເວົ້າແລ້ວກໍຂ້ອຍວ່າ ພໍ່ເອີຍ ອີ່ຕົນເຂົາ ເຂົາເສຍເງິນ ເຂົາກໍຢາກໄດ້ເປັນອັນນັ້ນຂອງເຂົາເນາະ ເຂົາເສຍເງິນເສຍທອງ ບໍ່ແມ່ນຊິວ່າຫາງ່າຍໆ ແມ່ນບໍ່ ເງິນເປັນລ້ານ 1 ລ້ານປາຍ ເຮັດໃຫ້ເຂົາໃຫ້ມັນຈົບມັນເຈືອ ຂ້ອຍວ່າຊິໄດ້ກໍມັນສີ່ຫ້າຄົນ 10 ຄົນ ໃຫ້ມັນໄດ້ຊະຜູ້ໜຶ່ງ ວ່າຊີ້ຊະ. ລາວບໍ່ເຮັດ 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 ສຸດທ້າຍແລ້ວບໍ່ໄດ້ຈັກຄົນເນາະ. ມັນບໍ່ໄດ້ແລ້ວ ເຂົາຈຶ່ງບໍ່ຢາກເຊື່ອຖື ເພິ່ນ ເຂົາບໍ່ຢາກນັບຖືນະ. ຄັນວ່າມັນໄດ້ນີ້ ເຮົາວ່າບໍ່ອຶດ ຄັນວ່າລາວເປັນຕົວຂອງຕົວເອງ ຄັນລາວວ່າ ລາວເວົ້າເຮັດໄດ້ຄືລາວເວົ້ານະ ບໍ່ອຶດຄົນນັບໜ້າຖືຕາລາວນະ. ນັບໜ້າຖືຕາ ຄັນວ່າມັນໄດ້. ອັນນີ້ເວົ້າ ບັດເຮັດໃຫ້ໃຜໂລດ ບໍ່ມີບ່ອນໄດ້ໂລດ ຫ້ວຍ ມັນໂລດ ໃຜກໍບໍ່ຢາກເຊື່ອແລ້ວບາດນີ້. ເວົ້າຄືແທ້ຊະລາວວ່າ ຟັງໃນຄລິບນັ້ນ ຄືວ່າກ້ຽງແລດໆ ບໍ່ມີບ່ອນຂ້ອງບ່ອນຄາແທ້ລາວວ່າ ຊົງຊິໄດ້ ຊົງຊິເປັນຕາຍ ເຊື່ອຖືແທ້ລາວວ່າ ລາວເວົ້ານະ. ພວກໂທມາກໍໄດ້. ອ້າວ ຂ້ອຍກໍບໍ່ວ່າດອກ ແລ້ວແຕ່ລາວວ່າ ແລ້ວແຕ່ຜູ້ຊິຄິດ ຂ້ອຍກໍວ່າ ແລ້ວແຕ່ຜູ້ເຊື່ອເນາະ ແລ້ວແຕ່ຜູ້ຊິເຊື່ອແມ່ນບໍ່ແມ່ປ້າໂຕນະ? ເຊື່ອກໍແລ້ວແຕ່ ຢ້ານວ່າເບິດເງິນແລ້ວບັດ ໂອ້ຍວ່າ ບໍ່ເຫັນໄດ້ຜົນ ບັດຊິມາຕີອັນພໍ່ຕູ້ກ້ອນອີກ ບັດຊິບໍ່ໄດ້ເດ້ເນາະ. ແນວເຮົາບອກໄດ້ແມ່ນບໍ່ແມ່ປ້າ? ອັນນີ້ຮ້ອຍໂລດແຫຼະ ຮ້ອຍເຕັມຮ້ອຍ. ອັນນີ້ຮ້ອຍເຕັມຮ້ອຍແມ່ນບໍ່? ຮ້ອຍເຕັມຮ້ອຍ. ໂອ້ ຄັນວ່າເປັນຜູ້ເປັນໝໍແທ້ນີ້ ໝໍອັນຜູ້ໜຶ່ງລາວຢູ່ວຽງລາວວ່າ ຄັນວ່າເປັນໝໍແທ້ນີ້ ລາວຊິບໍ່ໄດ້ອັນແບບວ່າ ເວົ້າແບບນີ້ລາວວ່າ. ແນວໃດເຮັດໄດ້ກະແມ່ນເຮັດໄດ້ ແນວໃດເຮັດບໍ່ໄດ້ກະຄືບໍ່ໄດ້ລາວວ່າ. ໄປຮອດສະຫວັນວຽງຈັນພຸ້ນລະ ຮອດໄທຮອດມອນ ໄປທົ່ວໂລກລາວໄປ ເອົາລາວວ່າ ຫາກແຕ່ວ່າໂຕນີ້ນີ້ບໍ່ມີຜູ້ຮູ້ຈັກດອກ. ນ້ອຍສຸດ ບໍ່? ເພິ່ນບໍ່ໄດ້ເວົ້າວັກແບ່ງເອົາເນາະ ໂຕນີ້. ບໍ່ໄດ້ເວົ້າດອກ ໃຫ້ສ່ຳໃດກໍເອົາ. ບັດມີ FC ຜູ້ທີ່ມື້ວານລາວໂທມາ ລາວເວົ້າວ່າ ຂາຍເພິ່ນເພີ່ມຂຶ້ນອີກເປັນ 1,885,000 ວ່າ. ລາວເພີ່ມຂຶ້ນອີກນະ. ຂອງລາວວ່າຂອງແພງຂຶ້ນ ລາວວ່າຊິເວົ້າຂາຍຂຶ້ນອີກ ລາວວ່າ. ຂອງຜູ້ອື່ນເຮັດນຳລາວ ລາວເວົ້າ. ໂອ້ຍ ເຂົາວ່າມາບ້ານນອກພີ້ດີກວ່າ ກະຊິໝົດສ່ຳນັ້ນແຫຼະ ຄ່າລົດຄ່າລາງເນາະ. ໂອ້ຍ ຄັນວ່າເບິດຫຼາຍ ເບິດເງິນຫຼາຍນີ້ກະ ຄັນມັນໄດ້ກະບໍ່ເສຍດາຍດອກແມ່ປ້າເອີຍ ຄັນມັນໄດ້ຜົນນະ. ກໍແຕ່ວ່າມີຮູບມາພ້ອມ ຄັນບໍ່ມີຫັ້ນຢ່າສູ່ມາ. ໂອ້ ມີຮູບ ມີຮູບທັງຜູ້ຊາຍແລ້ວກະຜູ້ຍິງເນາະ. ຄັນມີຮູບແຕ່ຜູ້ຍິງນີ້ບໍ່ໄດ້ແມ່ນບໍ່? ໄດ້. ໂອ້ ຊື່ ຄືຈັ່ງຊັ້ນຈັ່ງຊີ້. ມື້ໂລດ ຮອດມື້ພັດແມ່ນຮອດໂລດ. ຮອດມື້ພັດແມ່ນຮອດໂລດເນາະ. ໃຄຢູ່ແບບນີ້ນະ ຂາຍກະແລ້ວແຕ່ເຮົາຊິສົມມະນາບຸນຄຸນ ຄັນວ່າລູກເມຍກັບຄືນມາແຫຼະ ໃຄກວ່າຜູ້ຕູ້ກ້ອນຢູ່ ຜູ້ຕູ້ກ້ອນໂລດ ຍັງບໍ່ທັນໄດ້ ເອົາຂາຍກ່ອນໂລດ. ມາບໍ່ມາກະ ຂ້ອຍກະເອົານະ ຂາຍນີ້ນະ. ທາງລັກສະນະລາວເວົ້າແບບນີ້ ຜູ້ເຖົ້າກ້ອນນະ ລາວບໍ່ໄດ້ຮັບຜິດຊອບໃດ. ຄັນວ່າບໍ່ໄດ້ແຕ່ກະຢ່າຊິ ກະໃຄຢູ່ ບໍ່ໄດ້ເສຍຫຍັງ ຄ່າຂາຍກະໃຄຢູ່ນີ້ ມາບໍ່ມາຂ້ອຍກະເອົາແລ້ວວ່າ ເນາະແມ່ປ້າ. ມັນໂລດ ບໍ່ແມ່ນ ບໍ່ແມ່ນເພິ່ນລົງມື້ນີ້ບໍ່? ຂອງເພິ່ນ ບອກເພິ່ນ ເພິ່ນ ອັນເພິ່ນຊິລົງມາແຕ່ເມືອງນອງຫັ້ນບໍ່? ຄືຈະວ່າລົງສອງຄົນລະເດ ຍັງໃຜດີແດ່? ໃສ ພວກເຂົາບ່າວພອນເພິ່ນຂຶ້ນໄປສົ່ງມື້ນັ້ນ ຂຶ້ນໄປສົ່ງຮອດອັນເມືອງນອງ ແລ້ວກະລາວກະຂຶ້ນໄປເຊໂປນໄດ໋ ຍັງແຕ່ບ່າວແຫຼ້ກັບພໍ່ເຖົ້າກ້ອນໄດ໋ ສອງຄົນໄປ. ເຮົາໂທຖາມມື້ວານນີ້ ມື້ວານນີ້ເຮົາໄປພະລານເດ້ວານນີ້ ໂທຖາມເພິ່ນ. ຂ້ອຍໄປສົ່ງພໍ່ເຖົ້າກ້ອນນະ ຂ້ອຍກະອັນນັ້ນແລ້ວລາວວ່າ ຂ້ອຍກະໄປອັນວຽກຂ້ອຍແລ້ວລາວວ່າຫັ້ນນະ. ແຕ່ວ່າບ່າວແຫຼ້ນີ້ກັບພໍ່ເຖົ້າກ້ອນນີ້ລົງມາມື້ນີ້ບໍ່ ຫຼືວ່າຈັ່ງໃດແຫຼະ ເຮົາກະຍັງບໍ່ໄດ້ໂທຖາມເບິ່ງ. ຄັນວ່າບໍ່ໄດ້ເມຍມານຳ ລາວບໍ່ມາ ລາວເວົ້າຢູ່ເນາະແມ່ປ້າ. ເອົາ ລາວວ່າ ຄັນໄດ້ມາກໍລາວຈັ່ງຊິມາ ຄັນບໍ່ໄດ້ແມ່ນບໍ່ມາ ລາວເວົ້າ. ລາວເວົ້າແມ່ນຊັ້ນແຫຼະ ລາວເວົ້ານະ. ເຮັດຈັ່ງໃດກໍແລ້ວແຕ່ເພິ່ນ ເພິ່ນຢາກເອົາໄປໃຫ້ຈັ່ງໃດກໍແລ້ວແຕ່ເພິ່ນ ຜູ້ແຕ່ຜູ້ສາວເພິ່ນສຸດ ເພິ່ນຊິເອົາຈັ່ງໃດມາກໍແລ້ວແຕ່ເພິ່ນ ຂ້ອຍບໍ່ສົນ. ອັນມັນວົນໄປມັນກໍບໍ່ພໍຊິໄປຢູ່ກັນໄດ້ ເປັນກັນໄດ້ ພໍແຕ່ຍາກຢູ່. ຂໍພຽງແຕ່ວ່າໃຫ້ແລ້ວທີ່ວ່າກັບເຈົ້ານີ້ກ່ອນເນາະ. ຂ້ອຍກໍວ່າໃຫ້ມັນແລ້ວໂຕນີ້ນີ້ ກໍແລ້ວແລ້ວກໍແລ້ວໄປ. ເພິ່ນຫາເວົ້າ ເພິ່ນເວົ້າມື້ເພິ່ນຊິໄປ ເພິ່ນເວົ້າຢູ່ ເພິ່ນວ່າ ຂ້ອຍມາແຕ່ເອົາເມຍກ່ອນ ໃຫ້ ມາເຮືອນກ່ອນ ເຈົ້າ ຂ້ອຍຈັ່ງຊິມາສົ່ງເຄື່ອງເຈົ້າ ເພິ່ນວ່າ. ຂ້ອຍວ່າ ແຕ່ວ່າເພິ່ນຊິເວົ້າເປັນຄວາມຈິງຫຼືບໍ່ນັ້ນ ບໍ່ຮູ້. ເພິ່ນໂທມາມື້ຕອນເຊົ້າ ມື້ເພິ່ນຊິໄປນີ້ ເພິ່ນວ່າເພິ່ນຊິໄປຫາເມຍກ່ອນ ເພິ່ນວ່າ ໄດ້ມາຈັ່ງຊິເອົາເຄື່ອງມາສົ່ງ ເພິ່ນວ່າ ຊິມາຝາກໃຫ້ເຈົ້າ. ຂ້ອຍວ່າ ຝາກກໍຝາກ ຂ້ອຍວ່າ ຂ້ອຍກໍບໍ່ວ່າ ຄັນວ່າເພິ່ນຝາກມາໃຫ້ຂ້ອຍເບິດເຄື່ອງເຂົາ ຂ້ອຍກໍແລ້ວໄປ ຂ້ອຍກໍບໍ່ວ່າ ຂ້ອຍກໍບໍ່ມັກຍາກນະ ບໍ່ມັກສໍ້ມັກສົນອີກ. ປວດຫົວເມື່ອຍເນາະແມ່ປ້າ. ເພິ່ນບໍ່ຝາກບໍ່ຟັງນີ້ ຫ້ວຍ ຂ້ອຍກໍຊິເຮັດຕາມລະບຽບກົດໝາຍມັນນັ້ນແຫຼະ ກໍບໍ່ວ່າດອກ. ມັນຫາ ຂອງເພິ່ນກໍບໍ່ແມ່ນຊິວ່າທັນຂາດທັນຄົມຄັກແນ່ເດ້ ເວົ້າຢູ່ດອກ ເວົ້າແຕ່ປາກ ແຕ່ວ່າໃນໜັງສຽນໜັງສືໃນການຈັດຕັ້ງເຂົາຍັງຢູ່ເດ້. ແມ່ນ ມັນຍັງມີບົດບັນທຶກລາຍລັກອັກສອນໄວ້ຢູ່. ໃຊ່ ມັນມີບົດບັນທຶກຢູ່ເດ້ ລາຍລັກອັກສອນມັນກໍມີ. ບັດເວລາເຈົ້າໄປ ບັດໄປຫາ ບັດມີເຖົ້າມີແກ່ເນາະ ຮັບຮູ້ນຳ ບັດເຈົ້າຊິຢ່າກັນແບບນີ້ ມັນກໍບໍ່ຄັກແລ້ວເນາະ. ມີພໍ່ບ້ານສັນຈາ ຂ້ອຍບໍ່ໄດ້ງົງ ແມ່ນຂ້ອຍຊິໄດ້ແລ່ນນຳເພິ່ນເນາະ. ລາວເວົ້າວ່າ ທອງຄຳກໍເປັນທອງຄຳແທ້ ໃຜມາເວົ້າວ່າທອງຄຳປອມ ທອງປອມທອງຫຍັງລາວວ່າ. ລາວເວົ້ານະ ລາວເວົ້າ ເວົ້າຄືອັນຂ້ອຍອຶດເງິນແທ້ ລາວວ່າ ພໍ່ເຖົ້າກ້ອນ ລາວວ່າລາວບໍ່ໄດ້ອຶດເງິນ. ບໍ່ອຶດເງິນ ບັດຍັງເອົາທອງປອມໄປຫາໝັ້ນ ລາວວ່າ ບໍ່ມີ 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 ລາວວ່າ. ຫູ້ ວ່າ ລາວຈົກມາໃຫ້ຜູ້ສາວເບິ່ງຢູ່ເຊໂປນ ໃຫ້ຜູ້ສາວນ້ອຍເບິ່ງທາງເມືອງນອງນະ ເງິນໂດລາ ເງິນບາດມາ. ໂອ້ຍ ກະເງິນບາດ ເງິນຫຼຽນ ເງິນບາດຫັ້ນກະຕັ້ງແຕ່ຂ້ອຍຢູ່ພຸ້ນແລ້ວ. ຕູ້ນັ້ນເດ້ ລາວເອົາມາໃຫ້ຫັ້ນເດ້ ໂຕລາວວ່າມາ ລາວມາແຕ່ສະຫະລັດນັ້ນເດ້. ອັນວ່າຜູ້ເຈົ້າເວົ້າສູ່ຫາຟັງຫັ້ນບໍ່? ອ້າຍວ່າຜົວຫຼານລາວນັ້ນເດ້. ໂອ້ ຜູ້ມາແຕ່ວຽງຫັ້ນບໍ່ປ້າ? ກະຫັ້ນແຫຼະ ລາວວ່າລາວມາແຕ່ສະຫະລັດຫັ້ນ ມີເງິນຫຼຽນຢູ່ 200 ຫັ້ນບໍ່? 200 230 ຫຼຽນ ແລ້ວກະເງິນບາດຫັ້ນກະຊິມີຢູ່ໝື່ນກວ່ານີ້ແຫຼະ ຕອນນັ້ນນະ ຕອນຂ້ອຍຢູ່ນັ້ນ. ອັນນີ້ເງິນກີບຫັ້ນກະມີຢູ່ ຂອງຂ້ອຍເຫັນຢູ່ນະ ຂອງມີຢູ່. ບັດນີ້ເຂົາໃຫ້ຂ້ອຍເຮັດຂວັນຖົງຫັ້ນສີ່ຫຼຽນ ລາວກໍຍັງເອົາໄປເບິດ. ລາວບໍ່ໄດ້ເອົາໃຫ້ເຈົ້າບໍ່? ບໍ່ ເອົາໄປໂລດ. ລາວບໍ່ໄດ້ເອົາໃຫ້ເຈົ້າເລີຍບໍ່ ເງິນນັ້ນທີ່ວ່າເພິ່ນໃຫ້ເຈົ້າເປັນຂວັນຖົງນະ? ເພາະມັນຢູ່ໃນກະເປົາຂ້ອຍ ມັນກໍ ລາວກໍເອົາໄປໄວ້ເບິດ ມັນກໍຢູ່ນຳລາວເບິດ. ໃຫ້ບໍ່ໃຫ້ ບໍ່ສົນດອກ. ຄັນເງິນເພິ່ນໃຫ້ເປັນຂວັນຖົງ ຕູ້ກ້ອນລາວຍັງເອົາເນາະ ສ່ວນຂອງເພິ່ນໃຫ້ເຈົ້ານະ. ເຂົາໃຫ້ຂ້ອຍໂຕນັ້ນ ໂຕສີ່ຫຼຽນຫັ້ນ ເຂົາໃຫ້ໂຕນັ້ນຕ່າງຫາກ ໂຕສີ່ຫຼຽນເຂົາໃຫ້ຂ້ອຍເປັນຂວັນຖົງ ຂ້ອຍຂໍເຂົາ. ແມ່ນ ໄດ້ຍິນເຈົ້າເວົ້າຢູ່ ວ່າເປັນຂວັນຖົງລາວວ່າ ເພິ່ນກໍເອົາຂອງຂ້ອຍໄປເບິດມື້ນັ້ນ ລູກເອີຍ ອັນໃດກໍວ່າຂອງລູກຂອງເຕົ້າເພິ່ນ ເຄື່ອງເຂົາກໍວ່າຂອງລູກເພິ່ນ ວ່າຊິເອົາມາໃຫ້ເບິ່ງເດ້ ແຕ່ຂະໜາດເຄື່ອງຂ້ອຍ ຄັນມີຄົນນຸ່ງແລ້ວຂ້ອຍຍັງຖິ້ມເດີ ກໍເວົ້າຊື່ໆ. ອັນນີ້ເຄື່ອງສະຖົງກໍວ່າເຄື່ອງລູກເພິ່ນ ຖອກອອກຖອກເຂົ້າ ຖອກເຂົ້າຖອກອອກສາມສີ່ເທື່ອ ເອົາໄປເອົາມາແລ້ວກໍຄຸບຂອງເຮົາໄປມ້ຽນເບິດ ຫົວ ເພາະວ່າແນວຂວາງ ຂ້ອຍເຮັດນຳບໍ່ໄດ້ດອກ. ລາວບໍ່ຢາກໃຫ້ເຈົ້າມາ ລາວເວົ້າ ລາວກໍຍຶດໄວ້ເບິດ ແຕ່ວ່າໂທລະສັບກໍຍຶດໄວ້ ອັນໃດກໍເອົາ ເສື້ອຜ້າອາພອນກໍຍຶດໄວ້ ລາວວ່າ ໄວ້ເບິດກໍໄວ້ແລ້ວ ຂ້ອຍຊິວ່າໄວ້ເບິດ ຂ້ອຍບໍ່ມີປັນຍາມາ. ໂອ້ຍ ຄົນຄືຂ້ອຍມັນມີຢູ່ຫຼໍ ປັນຍາມານັ້ນ ຄົນຄືຂ້ອຍນະ ໄປໝ່ອງໃດຂ້ອຍກໍບໍ່ຕາຍຍ້ອນດອກ ຂ້ອຍເວົ້າຄວາມຊື່ນີ້ແຫຼະ. ເພິ່ນຢ້ານຄືເມຍທີ່ຜ່ານມາລະວ່າ ເຂົາບໍ່ຮູ້ຈັກ ເຮົາວ່າລຸ້ນປ້າບຸນ ໂອ້ຍ ລາວໄປທົ່ວທີບ. ບາດນີ້ໄດ້ວ່າ ອັນວ່າເລກາພໍ່ຫີນຊາວ່າ ບາດນີ້ ເພາະວ່າຄົນທີ່ຜ່ານມານັ້ນ ເຂົາບໍ່ຢາກເອົາເລື່ອງເອົາລາວ ເຂົາ ເລື່ອງຕົບເລື່ອງຕີນີ້ແມ່ນແທ້ເຮົາວ່າ. ໂອ້ໂຫ ເຮົາກໍບໍ່ຢາກເອົາດອກເລື່ອງ ແຕ່ວ່າເຮົາກໍເວົ້າຕາມລະບຽບກົດໝາຍມັນ ເຮົາກໍເວົ້າຕາມອັນນີ້ມັນ ເພາະເຮົາຫັ້ນ ເຮົາເຄີຍຜ່ານແລ້ວ ເຮົາເຄີຍຮູ້ແລ້ວ ວ່າມັນເປັນຈັ່ງໃດມາຈັ່ງໃດເຮົາກໍຮູ້ ແມ່ນແຕ່ວ່າ ແມ່ນ ຕົວໃດຜິດຕົວຖືກເຮົາກໍຮູ້ ຜິດເຮົາກໍຮັບຜິດເນາະປ້າບຸນ. ແມ່ນ ຄືເຂົາມາຫັ້ນ ມັນໂລດມີແຕ່ຂ້າແຕ່ຂອມ ເຂົາໂລດບໍ່ຮູ້ວ່າ ເຮັດຈັ່ງໃດມັນຊິຖືກ ເຮັດຈັ່ງໃດມັນຊິຜິດ ເຂົາບໍ່ຮູ້ ເຮົາໂລດ ໂອ້ຍ ມັນໂລດໄປທາງທີ່ຖືກຕ້ອງເນາະ. ແມ່ນ ເຮົາບໍລິສຸດ ເຮົາບໍລິສຸດ ບໍ່ແມ່ນເຮົາຈະໄດ້ເຮັດຜິດ ໂຕໃດຜິດເຮົາກໍຍອມແມ່ນບໍ່? ອັນນີ້ ອັນນີ້ມັນບໍ່ມີຜິດຈັກຢ່າງ ເຮົາກໍຈັກຊິໄປຍອມໂຕໃດ ເຮົາຊິໄປເອົາໂຕໃດ. ກໍຄືກັນກັບເຮົາເວົ້ານີ້ແຫຼະ ຄືກັນກັບວ່າເວົ້າເລື່ອງວ່າໃຫ້ເພິ່ນລົງມາເວົ້າເນາະ ຄັນມັນເປັນຈັ່ງຊັ້ນລະກໍໃຫ້ລົງມາເວົ້າ. ຄືກັນກັບວ່າເພິ່ນເວົ້າໃຫ້ເຈົ້າ ຄືເວົ້າໃຫ້ເຈົ້າໃຫ້ຂ້ອຍນີ້ແຫຼ້ວ. ແມ່ນ. ຈັ່ງຊັ້ນຈັ່ງຊີ້ ເຮົາບໍ່ພໍໃຈ ເຮົາກໍວ່າລົງມາເວົ້າກັນກ່ອນ. ບັດນີ້ພະວ່າໃຫ້ຂ້ອຍໄປເວົ້າຢູ່ບ້ານເພິ່ນ ເອົ້າ ເວົ້າຢູ່ບ້ານເພິ່ນຈັ່ງໃດ? ເຖົ້າແກ່ຢູ່ພີ້ ສົມມຸດບົດບັນທຶກສັນຍາຢູ່ພີ້ ເຈົ້າມາເອົາຢູ່ພີ້ ເຊັນຢູ່ພີ້. ເລື່ອງຄ່າແກ່ວສິນດອງຄືກັນ ເຈົ້າກໍມາເຊັນຢູ່ພີ້ ເຮັດຢູ່ພີ້. ຈັກຖອກເບິດ ຈະບໍ່ເບິດ ເຈົ້າກໍຍັງເບິດ ແມ່ນບໍ່ລະ? ແມ່ນ. ກໍຕ້ອງໄດ້ມາເວົ້າຢູ່ພີ້ ມັນຈັ່ງຖືກ. ຊິໃຫ້ເຮົາໄປເວົ້າຢູ່ພຸ້ນ ຂະໜາດບົດບັນທຶກເອົາຂຶ້ນເມືອນັ້ນ ຍັງບໍ່ເອົາໄປແຈ້ງເຂົາ ຊິໃຫ້ເຮົາໄປເວົ້າຈັ່ງໃດ? ເພິ່ນຍັງບໍ່ໄດ້ແຈ້ງອຳນາດການປົກຄອງຮັບຮູ້ບໍ່ ເພິ່ນເອົາຂຶ້ນມາບົດບັນທຶກຂອງເພິ່ນນະ? ເພິ່ນບໍ່ໄດ້ແຈ້ງເຂົາໃດ ເພິ່ນບໍ່ໄດ້ເອົາໄປແຈ້ງເຂົາໃດ. ເອົາຂຶ້ນເມືອ ຂ້ອຍຍັງເວົ້າຢູ່ວ່າເອົາໄປແຈ້ງເຂົາເດີ ຍັງບໍ່ໄປແຈ້ງ ບໍ່ໄປແຈ້ງ. ເຈົ້າກໍໂງ່ຄືກັນຫັ້ນແຫຼະ ໄປຮອດກໍໄປແຈ້ງເຂົາຕິ. ໂອ້ ບໍ່ໂງ່ເດີ. ໝາຍຄວາມວ່າອຳນາດການປົກຄອງທາງບ້ານນີ້ ທາງບ້ານພໍ່ເຖົ້າກ້ອນນີ້ ເພິ່ນບໍ່ໄດ້ຮັບຮູ້ຫຍັງຈັກຢ່າງນະ ອັນນີ້ແມ່ນບໍ່ແມ່ປ້າ? ບໍ່ຮູ້ ຢູ່ໃນວ່າບົດບັນທຶກນະ. ສົມມຸດວ່າຄັນວ່ານີ້ ເຂົາກໍເວົ້າໃຫ້ໄດ້ຢູ່ ແຕ່ບໍ່ຮູ້ເຂົາກໍເວົ້າໄດ້ຫຼາຍ ເຂົາກໍເວົ້າໄປຫາເຂົາ. ແມ່ນ ໄດ້ຢູ່ ມັນມີບົດບັນທຶກເດ້. ແຕ່ວ່າຊິເວົ້າເລື່ອງຄ່າແກ່ວສິນດອງອັນນັ້ນອັນນີ້ ມັນເວົ້າໄປບໍ່ໄດ້ ເຂົາວ່າ ເວົ້າເລື່ອງຮ້າຍເລື່ອງຂາດ ເລື່ອງນັ້ນເລື່ອງນີ້ຫັ້ນ ເຂົາອົບຮົມສັ່ງສອນກໍເວົ້າໄດ້ຢູ່ ເຂົາວ່າ ຄັນວ່າລາວເວົ້ານະ. ບັດນີ້ລາວບໍ່ເວົ້າ ເຮັດຈັ່ງໃດຊັ້ນນະ? ຄັນເຮົາຊິໄປເອົາ ລາວກໍໄປເລີຍ. ມີລາວຍ່າງໜີບໍ່? ລາວກໍໄປເລີຍ ຂີ່ລົດໄປເລີຍ. ເຈົ້າຊິເຮັດຈັ່ງໃດ? ເຈົ້າຊິໄປເວົ້າກັບໃຜ? ຄັນໃຫ້ລາວລົງໄປ ລາວແຮ່ງບໍ່ໄປ ລາວແຮ່ງບໍ່ລົງ ເຮົາວ່າ ຄັນວ່າແນວເປັນແນວນັ້ນນະ. ລາວມາພີ້ລາວກໍບໍ່ມາ ບໍ່ມາກໍແລ້ວແຕ່ລາວ ເຮົາກໍບໍ່ໄດ້ວ່າ ກໍຢ່າ. ເຮົາກໍບໍ່ແມ່ນວ່າເຮົາຊິຢາກເວົ້າເອົາຫຍັງອີກ ມີແຕ່ວ່າໃຫ້ເອົາແຕ່ເຄື່ອງເຮົາຊຸມນັ້ນມາໃຫ້ເຮົາ ແລ້ວກໍແລ້ວ ຈົບ. ບໍ່ຢາກມີເລື່ອງຍືດຍາວເນາະແມ່ປ້າ ບໍ່ຢາກມີບັນຫາຫຼາຍ ປວດຫົວເນາະ. ບໍ່ ເຮົາກໍບໍ່ຢາກມີບັນຫາອີກ ເຮົາຄົງແມ່ນເຮົາຊິມີ ບໍ່ແມ່ນເຮົາຊິຢາກວ່າເປັນຄົນຂີ້ສໍ້ໂກຫົກ ເຮົາກໍຢາກແບບຢູ່ໄປແບບສຳບາຍ. ແມ່ນນັ້ນແຫຼະ ເພາະວ່າຄັນວ່າລາວກັບຄືນໄປອ່ອນຍອມ ຂໍກັບຄືນດີນີ້ກະ ຄັນເຈົ້າມາຢູ່ນຳກະ ລາວຊິໃຊ້ອາລົມແບບເກົ່າ ເຮົາເບິ່ງນີ້. ໂອ້ຍ ກໍແບບເກົ່າຫັ້ນແຫຼະ ຄົນຜູ້ເກົ່າມັນກໍໄປບໍ່ໄດ້ດອກ. ແມ່ນຢູ່ ຕອນແລກໆໃໝ່ໆນະ. ບັດພໍເຫິງໄປກະອອກລາຍຄືເກົ່າ ເຮົາເບິ່ງນີ້ເນາະ. ມັນກໍອອກລາຍຄືເກົ່າຂອງຄົນຜູ້ເກົ່າ ເຮັດຈັ່ງໃດ? ໄປດົມເກົ່າຜູ້ເກົ່າ. ກໍເພິ່ນ ຄັນວ່າມັນບໍ່ຄືເກົ່ານັ້ນ ລາວເອົາມາຫັ້ນ 13 14 ແລ້ວ ມັນກໍຊິດີໄປແລ້ວ ລາວເຖົ້າແລ້ວ. ແມ່ນ. ອັນນີ້ລາວກໍເກົ່າຢູ່ ລາວກໍບໍ່ປ່ຽນ ຄັນບໍ່ປ່ຽນ ເວົ້າແລ້ວບໍ່ມີໃຜເວົ້າລາວໄດ້ ລາວບໍ່ຈັກປ່ຽນ ລາວບໍ່ຈັກປ່ຽນ ລາວບໍ່ຟັງໃຜ ຂອງລາວບໍ່ຟັງໃຜ ມັນກໍເລີຍບໍ່ຈັກປ່ຽນ ລາວກໍວ່າລາວດີເລີຍຕະຫຼອດ ວ່າຊີ້ຊະ. ລາວຜິດກໍມີແຕ່ວ່າຖືກຕະຫຼອດ ພາກເວົ້ານີ້. ລາວຜິດລາວກໍຖືກຕະຫຼອດ ຂອງລາວເຄີຍຈັ່ງຊັ້ນ ລາວນິໄສລາວຈັ່ງຊັ້ນ ລາວກໍເຮັດໄດ້ຈັ່ງຊັ້ນອີ່ຫຼີ ຕາມລາວອັນນີ້ອີ່ຫຼີ. ລາວກໍເລີຍຍາມແມ່ນບໍ່? ປຸ້ຍເນາະ ຊິເລົ່າຈະວ່າ ຄັນວ່າລາວດີແທ້ນັ້ນ ເມຍລາວຊິບໍ່ໜີດອກ. ອັນຜູ້ຫຼາຍໆຄົນນີ້ ຕາມເຮົາເບິ່ງນີ້ກໍວ່າ ໂອ້ ແມ່ປ້າບຸນນີ້ກໍຖືວ່າລາວກໍດີຢູ່ບໍ່ແລ້ວ ພໍ່ຕູ້ກ້ອນບັດເປັນຜູ້ບໍ່ດີບາດນີ້ ເວົ້າງ່າຍໆກະ ຊ່ຳບໍ່ດີແຫຼະເນາະ ແບບນີ້. ຜ່ານມາເນາະ ຄືຜ່ານມາກໍໜີໄປ ໜີໄປ ໜີໄປ ລາວກໍເວົ້າ ເຫັນບໍ່ ລາວເວົ້າ ບໍ່ໄດ້ຂ້າໄດ້ຕີ ບໍ່ໄດ້ຮ້າຍໄດ້ລາ ມີແຕ່ເຂົາລັກໜີ ເຂົາລັກໜີ ລາວວ່າ. ກະຊິແບບນີ້ແລ້ວ ເຮົາ ມັນບໍ່ໄດ້ເວົ້າແລ້ວ ມັນບໍ່ມີຜູ້ເວົ້າແລ້ວ ມັນບໍ່ມີຜູ້ຮູ້. ແມ່ນ ກໍຄືລາວເວົ້າກັບເຈົ້າຫັ້ນແຫຼະ ວ່າບໍ່ໄດ້ຕົບ ບໍ່ໄດ້ຕີ ບໍ່ໄດ້ເວົ້າ ບໍ່ໄດ້ຮ້າຍ ບໍ່ໄດ້ຫຍັງ ລາວລັກເມືອ ເວົ້າກັບເຮົານະ. ກໍແບບນີ້ແຫຼະ ແຕ່ລະຄົນກໍລາວເວົ້າໃຫ້ໝູ່ຮັບຮູ້ນະ. ກໍບໍ່ມີໃຜເວົ້າຫັ້ນນະ ມັນມີໃຜກ້າເວົ້າກ້າອັນນີ້ແລ້ວ ກໍເລີຍບໍ່ຮູ້ວ່າຊິສາ. ໂອ້ ຕາຍລູກກູ ລູກຂອງແຕກໄປຕິ. ແລ້ວເພິ່ນຍັງວ່າ ໂອ້ຍ ເພິ່ນວ່າ ໃຜຊິຢາກລົງໄປຢູ່ພຸ້ນ ມູນມັງສັງກໍບໍ່ມີ ບໍ່ຊ້ຳຂ້ອຍຊ້ຳ ເພິ່ນວ່າ. ໂອ້ ເຈົ້າເພື່ອນເອີຍ ເພິ່ນເວົ້ານະ ມູນມັງສັງຂະຫຍາ ສັງຊິມີ ອັນແມ່ປ້າເຈົ້າ ແມ່ປ້າຊຸມເຈົ້ານະ ຂ້ອຍໄປສັ່ງເບິ່ງໃນໄຮ່ນາຕາກ້າຂ້ອຍກໍ 3 ລ້ານບາດ ເພິ່ນເວົ້າ ງົວຄວາຍ ເຮົາໂລດ ປູ້ວ່າ ບໍ່ມີດອກ ຂອງຂ້ອຍບໍ່ຂີ້ໂມ້ຂີ້ຄຸຍ ກໍບໍ່ອວດ ຈັກມີບໍ່ມີແຫຼະ ວ່າລາວກໍ ໄດ້ຫຼາຍກວ່າເພິ່ນອີກບໍ່ຈັກແລ້ວ ຢູ່ພຸ້ນ ແຕ່ວ່າເຮືອນຄືກັນ. ຄັນວ່າຢູ່ຫັ້ນກໍຊິມີຢູ່ບ່ອນປົງກະໂດ້ງໃສ່. ບໍ່ມີໂດ້ງໃສ່ເດ້ເນາະ. ນອນກໍນອນຢູ່ກັບຂີ້ໄກ່ນັ້ນແຫຼະ. ເອີ ຕົວຄັນ ຂ້ອຍມັນແຮງລຳຄານ ຍັງຊິວ່າຊິຕາຍ ຂ້ອຍຫາກບໍ່ເວົ້າດອກ ກະຢ່າມັນ. ຫາກວ່າເຮົາໄດ້ໄປແລ້ວ ເຮົາກໍລອງເບິ່ງ ໄປເບິ່ງ ຢູ່ເບິ່ງ ຄັນຮ້າຍເຮົາກໍໜີ ດີເຮົາກໍຢູ່ ເຮັດຈັ່ງໃດລະ ຂອງເຮົາເອົາ ເຮົາກໍບໍ່ແມ່ນວ່າຊິວ່າ ເອີ ເອົາເພື່ອອີ່ຫຍັງ ເຮົາກໍເອົາເພື່ອວ່າຢາກໄດ້ ເຮົາກໍຢາກໄດ້ວ່າເປັນຮັກເປັນແພງ ເອີ ເປັນພໍໄດ້ເພິ່ງພາອາໄສກິນຢາກ ບໍ່ນຶກບໍ່ຝັນວ່າຊິເປັນຈັ່ງຊັ້ນແລ້ວ ເຮົາກໍໄດ້. ວ່າຊິມາໃຊ້ຊີວິດບັ້ນປາຍໃຫ້ມີຄວາມສຸກ ບັດມາເປັນອັນນີ້ ມັນມີຄວາມທຸກເນາະແມ່ປ້າ. ໃຊ້ຊີວິດບັ້ນປາຍມີຄວາມສຸກບັ້ນປາຍກໍຢ່າມັນ ເຮົາເຖົ້າແລ້ວກໍຢູ່ໄປ ກໍຢູ່ໄປ ຄິດວ່າມັນໄດ້ ເອີ ຄັນວ່າພໍຢູ່ພໍກິນກໍຢູ່ໄປ ທ່ຽວໄປທ່ຽວມາ ໄປໄປມາມາຫັ້ນແຫຼະ. ຢູ່ຕາມບ້ານຕາມເມືອງເຂົາ ຄັນວ່າມັນດຳມັນດີເນາະ ແຕ່ເຂົາໄປຢູ່ໄທຢູ່ມອນ ເຂົາກໍຍັງໄປຊີ້ນາ ຂ້ອຍກໍຄິດຢູ່. ຢູ່ວຽງໃສເຂົາກໍໄປໄດ້ ເວົ້າວ່າ ອັນເວົ້າເລື່ອງເຮືອນເລື່ອງຊານ ເຮົາປະໄປກໍປະໄດ້ຢູ່ດອກ ເພາະວ່າເຂົາກໍເຄີຍໄປຫຼາຍຄົນຢູ່ ເຄີຍປະເຄີຍປ່ອຍຢູ່ນາ. ແຕ່ເຮົາກໍທ່ຽວໄປທ່ຽວມາ ໄປພຸ້ນແດ່ ມາພີ້ແດ່ ມາຈອບຢູ່ເນາະ. ຄົນເອົາໃຈກັນວ່າຊິສາ ຢາກໄປຢູ່ພຸ້ນກໍໄປ ຢາກມາພີ້ກໍມາ ຢາກຢູ່ໃສກໍຢູ່ໄດ້. ເອີ ຫາກບັດນີ້ ອັນຕັດສິນ ບັດນີ້ເຮົາໄປເບິ່ງແລ້ວ ມັນບໍ່ເປັນ ເປັນຄືເຮົາວ່າແລ້ວ ເຮົາກໍບໍ່ແລ້ວ ເຮົາກໍອຸກຢູ່ຄືກັນນັ້ນແຫຼະ. ແຕ່ວ່າມັນບໍ່ມີອີ່ຫຍັງດອກ ເຮົາກໍບໍ່ຈັກໄປຈັກມາ ກໍຖ້າຟັງເບິ່ງ ກໍຄືຈັ່ງຊີ້ແຫຼະ. ຟັງແລ້ວມັນເປັນແບບນີ້ແລ້ວກໍ ໂອ້ຍ ຄັນເຮົາຊິໄປອີກ ເຂົາກໍບໍ່ຈັກວ່າຄືກັນແຫຼະ. ເຮົາຢູ່ໄປ ເຮົາຊິໄປຈັ່ງໃດໄດ້ ຄັນມັນເປັນຈັ່ງຊີ້. ເວົ້າແລ້ວກັບແມ່ປ້ານີ້ ມີແຕ່ວ່າ ຢາກໄດ້ແຕ່ວ່າອັນເຄື່ອງຂອງກັບເງິນຝາກລົງໄປໃຫ້ ແລ້ວກໍຖືວ່າແລ້ວແມ່ນບໍ່ແມ່ປ້າ? ໃຫ້ເພິ່ນເຮັດເອກະສານ. ແລ້ວ ເອົາສ່ຳນັ້ນແລ້ວ ແຕ່ວ່າເອົາອັນອື່ນອີກ ຂ້ອຍກໍບໍ່ວ່າ. ຄັນວ່າຢາກໃຫ້ຂຶ້ນມາ ກັບຂຶ້ນມາຢູ່ນຳພໍ່ເຖົ້າກ້ອນນີ້ອີກນີ້ ແມ່ນບໍ່ເອົາແລ້ວແມ່ນບໍ່ບັດນີ້? ບໍ່ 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 ບໍ່ເອົາແລ້ວ. ບໍ່ເອົາແລ້ວເນາະ. ເພາະວ່າລາວກໍບໍ່ກ່ຽວກັບເຮົາແລ້ວ ຄັນລາວເປັນຈັ່ງຊີ້ນະ ລາວກໍໄປຂອງລາວລະ. ຄົນນະ ຄັນວ່າເຫັນຈິດເຫັນໃຈກັນ ຫຍັງມັນຮັກແພງກັນ ມັນກໍລົງມາຫາເຮົາ. ເວົ້າແລ້ວ ເວົ້າວ່າ ອັນນີ້ລາວໄປທາງໃໝ່ເນາະ. ມາທຳ ເອີ ຕາມອັນນີ້ແລ້ວ ເຮັດຈັ່ງໃດແລ້ວ ຈັ່ງໃດກໍຍອມແລ້ວ ລູກເມຍເນາະ ເຮັດຈັ່ງໃດ ຄັນວ່າລາວດີ ເວົ້າວ່າ. ໂດຍ ຜິດລຳເທື່ອເບື່ອລຳທີເນາະ ກໍຕ້ອງລົງໄປຫາເມຍ. ເຮົາຊິໄປຮັບເອົາມາ ເຮົາກໍບໍ່ແລ້ວ ຢູ່ໄປກໍກຳເຮົາ. ມັນແຮງເປັນຫຼ່ຽມດີ. ລາວບັດແຮງໄປທາງໃໝ່ເສີຍເນາະແມ່ປ້າ. ຫື? ຫັ້ນນາ ເຮົາວ່າລາວນີ້ບໍ່ໄດ້ຢາກສົນໃຈແລ້ວ ລາວວ່າລາວຕັດຂາດໂລດ ລາວເວົ້າ ລົງໄປກໍບໍ່ລົງອີກ. ບໍ່ລົງ ລາວວ່າ. ເປັນຈັ່ງໃດກໍບໍ່ລົງ ລາວວ່າ. ບໍ່ລົງແລ້ວ ລາວຜິດແຫຼະເນາະ ລາວກໍຢ້ານເຮົາເວົ້າລາວຄືກັນ ບາງຄົນບໍ່ຍອມປຽບ. ແມ່ນຫັ້ນແຫຼະ ຄັນລາວຜິດແຫຼະລາວບໍ່ລົງ ຄັນວ່າລາວບໍ່ຜິດນີ້ ເບິ່ງຄືເມືອງນອງນີ້ 300-400 ຫຼັກລາວຍັງໄປ. ເອີ 300-400 ຫຼັກ ນອນວັນຊັນຂາ. ເຫັນບໍ່ ບັດມາຈັ່ງຊີ້ ລາວວ່າລາວຢ້ານເບິດເງິນແນ່ ລາວວ່າມັນຄ່າລົດຄ່າເຮືອຫຼາຍ ລາວວ່າ. ຊິໃຫ້ຂ້ອຍໄປ ເຫັນບໍ່ ຄືລາວເວົ້າໃນຢູທູບຕິ ຊິໃຫ້ຂ້ອຍໄປລົງໄປ ມັນກໍ ໂອ້ຍ ລາວວ່າຄ່າລົດຄ່າເຮືອອີກ ອັນນັ້ນອັນນີ້ ຢາກໃຫ້ເຮົານີ້ຂຶ້ນເມືອ. ປາທິໂທ ສ່ຳເຮົານີ້ບໍ່ແມ່ນຄົນ ເວົ້າວ່າຄົນແຕ່ລາວ. ຄັນວ່າລາວບໍ່ລົງໄປນີ້ ກໍໃຫ້ຝາກເຄື່ອງ ແລ້ວກໍກັບເງິນລົງໄປໃຫ້ເຂົາເຈົ້າເຮັດບົດບັນທຶກໃຫ້ມັນແລ້ວກັບອັນໂຕທີ່ມັນຄ້າງບໍ່ແມ່ປ້າ? ເອີ ກໍແລ້ວເທົ່ານັ້ນແລ້ວ ກໍມີແຕ່ເທົ່ານັ້ນແລ້ວ. ກໍຖືວ່າຈົບເນາະ. ເອີ ກໍແຕ່ສ່ຳນັ້ນແຫຼະ. ມີແຕ່ວ່າເຄື່ອງຫັ້ນລົງມາໃຫ້ຂ້ອຍມັນເບິດ ແລ້ວກໍເອົາເງິນຫັ້ນລົງມາເຮັດບົດບັນທຶກໃຫ້ເຂົາເຊັນໃຫ້ ແລ້ວກໍແລ້ວ ມີຫຍັງ. ຄັນວ່າເພິ່ນບໍ່ຝາກ ມັນກໍຍັງເປັນອັນນີ້ກັນຢູ່ເດ້. ໂອ້ ຊິວ່າຫຍັງ. ມັນຍັງພໍດີເປັນແບບຄາຍຳຍາງຢູ່ເນາະ ມັນຍັງບໍ່ຂາດກັນໄດ້ອັນນີ້ນະ ເວົ້າງ່າຍໆ ກະ ຄັນມັນຂາດຈັ່ງຊີ້ ເພິ່ນເອົາລູກເອົາເມຍມາ ຂ້ອຍກໍຊິເວົ້າແຫຼະບາດນີ້ ບໍ່ແມ່ນບໍ່ເວົ້າແຫຼະ ຂ້ອຍຊິໄດ້ກໍມາເວົ້າກັນແຫຼະ. ຄັນມັນເປັນຈັ່ງຊີ້ ຄັນເພິ່ນບໍ່ຕາມລະບຽບມັນ ຂ້ອຍວ່າ ຄັນເພິ່ນມັກງ່າຍ ເພິ່ນເຮັດຈັ່ງຊັ້ນແລ້ວກໍແລ້ວໄປ ຂ້ອຍກໍບໍ່ວ່າ. ເພາະວ່າຍັງບໍ່ໄດ້ຖືວ່າຂາດສາຍພົວພັນໄດ໋ນີ້ເນາະ ຍັງບໍ່ໄດ້ສີກບົດບັນທຶກ. ເອີ ເຖົ້າແກ່ອຳນາດການປົກຄອງຍັງບໍ່ໄດ້ຮັບຮູ້ນຳວ່າໄດ້ປະໄດ້ຮ້າງ ວ່າໄດ້ເລີກໄດ້ລາກັນເນາະແມ່ປ້າ. ບັດຊິໄປເອົາໃໝ່ແຫຼະ. ເຂົາກໍບໍ່ທັນໄດ້ຮູ້ ຮູ້ໃດ ກໍແຕ່ຂ້ອຍມານີ້ ເຂົາຍັງຖາມວ່າ ມາຈັກຄົນ ມາຜູ້ດຽວບໍ່ ຫຼືສອງ ເຂົາກໍຍັງວ່າ. ໂອ້ຍ ເຂົາຜູ້ດຽວ ເຂົາຊິຮູ້ບໍ່? ມັນກໍຕ້ອງໄດ້ຮັບຮູ້ເດ້ເນາະ. ແມ່ນ. ເພິ່ນກໍຖາມແລ້ວເນາະວ່າ ແລ້ວບັດນີ້ ຄັນລາວເອົາເມຍໃໝ່ມານີ້ ແມ່ປ້ານີ້ຊິໄດ້ຂຶ້ນມາເວົ້າມາວ່າກ່ອນບໍ່ ຫຼືວ່າແນວໃດອັນນີ້? ບໍ່ ຂ້ອຍບໍ່ຂຶ້ນໄປ ຄັນວ່າເພິ່ນຝາກລົງມາແລ້ວ ຂ້ອຍກໍບໍ່ຂຶ້ນ. ຄັນວ່າລາວເອົາເມຍໃໝ່ແລ້ວກໍຝາກເຄື່ອງກັບຝາກເງິນລົງມາໃຫ້ຕາມຂໍ້ຕົກລົງໃນບົດບັນທຶກ ແລ້ວກໍຢ່າບໍ່ແມ່ປ້າ? ເອີ ແລ້ວກໍແລ້ວໄປ ແລ້ວກໍແລ້ວໄປເນາະ. ມີແຕ່ ຂ້ອຍບໍ່ສົນອີກ. ຄັນລາວຝາກແຕ່ເຄື່ອງ ບໍ່ຝາກເງິນເດ້ຊະແມ່ປ້າ? ກໍບໍ່ຝາກ ມັນກໍຊິຍັງຄ້າງຢູ່ຫັ້ນແຫຼ້ວ ໃນໜັງສືເພິ່ນຫັ້ນຕິ. ຍັງຄ້າງ ກໍລາວບໍ່ຝາກເງິນລົງໃຫ້ ຝາກແຕ່ເຄື່ອງຊີ້ ຊິເຮັດຈັ່ງໃດບາດນີ້? ມັນກໍຄາຢູ່ຫັ້ນແຫຼ້ວ ຂ້ອຍກໍ ຈັ່ງວ່າຊິເວົ້າເບິ່ງອີກກ່ອນ ຈຶ່ງປຶກສາກັນອີກເທື່ອໜຶ່ງເນາະ ມັນຮອດຂັ້ນຕອນນັ້ນກ່ອນເນາະ. ແຕ່ເຄື່ອງນີ້ລາວຈະຝາກຢູ່ ເຄື່ອງນີ້ ຫາກແຕ່ວ່າເງິນນີ້ຍັງຄ້າງເທົ່າໃດຊະແມ່ປ້າ ໃນບົດບັນທຶກເພິ່ນນະ? ໂອ້ຍ ຍັງ 20 ປາຍພຸ້ນເດ້. ເງິນນີ້ເຮົາຢ້ານລາວບໍ່ຝາກ ເຮົາຊາເຮົາຄິດຢູ່ນີ້ ເອົາປະຕູກ່ອນຊ້ຳ. ຄັນວ່າເຄື່ອງເຈົ້ານັ້ນ ເລື່ອງຝາກລາວຊິຝາກ ແຕ່ວ່າເງິນໃຫ້ຝາກລົງໄປຕາມບົດບັນທຶກຂອງນາຍບ້ານ ຂອງການຈັດຕັ້ງ ເພິ່ນເຮັດບົດບັນທຶກສັນຍາໄວ້ເລື່ອງຄ່າແກ້ວສິນດອງນັ້ນ ຊາເຮົານີ້ວ່າຢາກຍາກແຫຼະ ຊາເຮົາຄິດນຳໃຈເຮົາດຽວນີ້ນະ ເຮົາຄິດຊື່ໆດອກ. ເວົ້າເລື່ອງຍາກຫັ້ນຍາກ ຄັນວ່າເວົ້າເລື່ອງໂຕ ຕ້ອງໄດ້ໃຊ້ກົດໝາຍເຂົ້າໄປຊ່ອຍຈຶ່ງຊິໄດ້ ເຮົາວ່າ ຄັນລາວເວົ້ານຳນະ ຄັນວ່າໃຫ້ລາວຝາກໂດຍຕົງໂລດນັ້ນຍາກຢູ່ແລ້ວ ເຮົາເບິ່ງຄົນນີ້ ຍາກ. ຫາກຂ້ອຍຫັ້ນ ຂ້ອຍບໍ່ວ່າປານນັ້ນ ຂ້ອຍຢາກໃຫ້ ບໍ່ວ່າໃຫ້ເພິ່ນຝາກປານນັ້ນ ຝາກສ່ຳລ້ານໜຶ່ງ 2 ລ້ານນີ້ ຂ້ອຍຊິໃຫ້ເຂົາເຮັດໜັງສື ເຮັດໃບຫຍ່ານີ້ ແລ້ວກໍແລ້ວ. ບໍ່ໄດ້ວ່າຮຽກຮ້ອງເອົາຫຼວງຫຼາຍ ເພາະວ່າເຮັດແຕ່ຈົບຄ່າອັນນາຍບ້ານ ຄ່າຫັ້ນຄ່ານີ້ ຄ່າເພິ່ນເສຍເວລາແດ່ເນາະ. ເອີ ໃຫ້ເຂົາເຮັດໃບຫຍ່າແລ້ວກໍຄືຈົບໂລດບາດນີ້ ບໍ່ມີ. ໂດຍ ບໍ່ເອົາອີກນະໂຕນັ້ນ ໂຕວ່າເລື່ອງໂຕນັ້ນແມ່ນຂ້ອຍບໍ່ເອົາອີກ ຂ້ອຍເອົາແຕ່ສ່ຳນັ້ນພໍ. ຂໍພຽງແຕ່ໃຫ້ມັນຂາດກັນເນາະ. ໃຫ້ມັນຂາດແລ້ວກໍແລ້ວໄປ. ຖືວ່າເຈົ້າກໍຍັງອັນນັ້ນຢູ່ເດ້ເນາະແມ່ປ້າ. ແກ້ວອຸດົມ ເອົາສ່ຳນັ້ນແຫຼະ ປະຕູກ່ອນ ບໍ່ວ່າຫຼາຍ ເອົາ ຈັກເພິ່ນຊິຝາກ ຈັກເພິ່ນຊິບໍ່ຝາກ ກໍຖ້າເພິ່ນມາ ຂ້ອຍຈັ່ງຊິຄຸຍກັບເພິ່ນເບິ່ງ. ໂດຍ ຂ້ອຍວ່າ ຄັນເພິ່ນດີກໍດີແຫຼະ ເພິ່ນບໍ່ດີກໍວ່າບໍ່ເປັນແຫຼະ ກໍຊິປະມັນຢູ່ຫັ້ນແຫຼະ. ເວົ້າບໍ່ໄດ້ດອກ ຖືກບັດຂ້ອຍ ອັນນີ້ຂ້ອຍຢາກໄປຟ້ອງເອົາກໍໄດ້ຄືກັນແຫຼະ ຂອງຂ້ອຍບໍ່ທັນໄດ້ມີໃບຫຍ່າເດ້. ແມ່ນ ບໍ່ໄດ້ສົນ. ແນວໃດລາວກໍບໍ່ລົງແຫຼະລາວວ່າ ຈັ່ງໃດກໍບໍ່ລົງ ບໍ່ລົງເດັດຂາດລາວວ່າ ບໍ່ແມ່ນມາໃກ້ລາວວ່າ ລາວເວົ້າຊີ້ໃດ ໃຊ້ເງິນໃຊ້ຄຳເທົ່າໃດລາວວ່າ ລົງໄປພຸ້ນກໍດີລາວວ່າ ຂອງແນວເງິນກໍຝາກລົງໄປໃຫ້ເດ້ລາວວ່າ ວ່າຈະຂຶ້ນມາ ລາວເວົ້າຊີ້ໃດ. ບັດເພິ່ນບໍ່ຂຶ້ນມາວ່າ ເງິນກໍຝາກໄວ້ແລ້ວ ຊິໃຫ້ຂ້ອຍເຮັດແນວໃດວ່າຊັ້ນ ຂ້ອຍກໍບໍ່ໄດ້ຮ້າຍ ບໍ່ໄດ້ຕົບໄດ້ຕີ ບໍ່ໄດ້ດ່າ ບໍ່ໄດ້ຫຍັງ ລາວລັກເມືອເອງລາວ ວ່າຊີ້ ເວົ້າກັບຊຸມເຮົາມື້ນັ້ນນະ ໃຜກໍຢູ່ໃນຫັ້ນເບິດ. ເວົ້າຈັ່ງຊັ້ນແຫຼະ ຕາມເພິ່ນເວົ້າ ເພິ່ນກໍເວົ້າຈັ່ງຊັ້ນແຫຼະ ເຫັນບໍ່ ເຮົາເວົ້າໄປ ມັນມັກຍາກ ໃຫ້ໝາຍກອງມາໂລດ ເງິນເຂົາລັອກບໍ່ທັນໄດ້. ອາດຈະເຈົ້າເຂົາຂໍມາໂລດ ມັນໄປເອົາລູກເອົາເມຍອີກ ແຮງມັນເຮັດໃຫ້ເຮົາ ບໍ່ໄດ້ສົນ ໄໝຫົວມັນອີກສອງເທົ່າ ຢູ່ໃນໜັງສືຫັ້ນໂລດ ເນາະ. ໂອ້ຍ ກໍເຂົາກໍເຮັດຢູ່ ວ່າເຂົາກໍເຮັດໄວ້ຢູ່ ບົດບັນທຶກອີ່ຫຍັງ ເຂົາກໍເຮັດໄວ້ໄດ໋ ບໍ່ແມ່ນບໍ່ໄດ້ເຮັດໄດ໋ ເຂົາເຮັດໄວ້ໄດ໋. ບົດບັນທຶກຍັງມີຢູ່ ເຮັດໄວ້ເບິດໄດ໋ ໜັງສືຍັງມີຢູ່. ຄັນຢາກເຮັດກັນຫັ້ນໜັກກວ່ານັ້ນ ຄັນວ່າຊິມັກດີແລ້ວກໍມັກດີໄປໂລດ. ຂ້ອຍຫັ້ນວ່າຂ້ອຍບໍ່ຢາກມັກເວົ້າມັກຈານະ ຂ້ອຍບໍ່ມັກເວົ້າ ບໍ່ຢາກມັກຍາກເນາະແມ່ປ້າເນາະ ບໍ່ຢາກມັກຍາກເນາະ ເວົ້າງ່າຍກໍບໍ່ຢາກມັກຍາກ ຍາກແລ້ວມັນຊິ ເອົາລູກເອົາເມຍຈັ່ງຊີ້ ຂ້ອຍເວົ້ານີ້ບໍ່ໄດ້ມີຜິດຈັກຢ່າງເລີຍ ຂ້ອຍເວົ້າ. ຖ້າຈະຕັ້ງໝາຍກອງເພິ່ນມາ ເພິ່ນກໍເພິ່ນຢູ່ລະ. ແມ່ນຫັ້ນແຫຼະ. ຄັນວ່າລາວຍັງມັກຍັງຮັກຢູ່ນັ້ນ ກໍຄືເຈົ້າເວົ້າຫັ້ນແຫຼະ ຄັນວ່າເມຍເມືອນີ້ກໍໂທຫາກັນ ຄຸຍຫາກັນ ກໍຕ້ອງລົງໄປຫາ ຕ້ອງລົງໄປເວົ້າ ຜິດຫຍັງຈັ່ງໃດຈັ່ງໃດ ກໍພໍປ່ຽນພໍແປງບໍ່ ຫຼືວ່າຊັ້ນຈັ່ງຊີ້ ອັນນີ້ລາວບໍ່ສົນໃຈເລີຍ ລາວໄປທາງໃໝ່ອາດລາດ. ລາວໄປເລີຍ ລາວກໍບັດລາວໄປທາງໃໝ່ເດ້ ລາວຍັງໄປໄດ້. ເອົ້າ ແມ່ນຫັ້ນແຫຼະ. ບໍ່ໄດ້. ລາວວ່າຄ່ານັ້ນຄ່ານີ້ ຄ່ານັ້ນຄ່ານີ້ ຄ່າງົວຄ່າຄວາຍ ບັດລາວໄປຈັ່ງຊີ້ຫັ້ນ ເບິ່ງຈັກເດືອນຈັກມື້ໄດ້ລາວໄປນະ. ບໍ່ແມ່ນສອງຄືນລະບໍ່? ສອງຄືນນະຍັງໄປໄດ້ເນາະ. ເຂົາຕາຍ ເອົາເບິ່ງ ເດືອນທີ 2 ຊິມາຖອກຄືນອອກ ເຊັນສັນຍາໄວ້. ເອົາ ເດືອນທີ 2 ວັນທີ 5 ວັນທີ 15 ແລ້ວກໍວ່າ ມັນມີຢູ່ໃນບົດບັນທຶກ ເຂົາກໍມີ ນຳເພິ່ນກໍມີໃບໜຶ່ງ ບໍ່ແມ່ນຊິມີແຕ່ໃບຢູ່ນີ້. ບັດລາວເວົ້າວ່າ ເຂົາກໍ ບັດລາວເວົ້າວ່າຈ່າຍເບິດຮຽບຮ້ອຍແລ້ວ ລາວເວົ້າຈ່າຍເບິດ ບໍ່ໄດ້ຄ້າງໄດ້ຄາຫຍັງ. ທີ່ແທ້ຍັງຢູ່ຊັ້ນເນາະ ອັນເງິນຄ່າດອງນະ. ແມ່ນສ່ຳນະ ລາວເວົ້ານຳເຮົາຄືວ່າຈ່າຍເບິດຮຽບຮ້ອຍ ໃຫ້ເບິດ. ຂ້ອຍຫັ້ນຂ້ອຍບໍ່ມັກຍາກນະ ຂ້ອຍກໍບໍ່ມັກເວົ້າມັກອັນນີ້ນະ ຂ້ອຍຈັກ ມັນບໍ່ມັກອັນນີ້. ຄັນມັນມັກຍາກ ມີແຕ່ມອບກັນຈັດການ ເຂົາໝາຍກໍອ້ວງມາ. ຄັນຂ້ອຍຟ້ອງຫັ້ນ ວ່າຄັນຂ້ອຍອັນນີ້ຫັ້ນ ຂ້ອຍຟ້ອງເອົາແລ້ວ ຂ້ອຍໄດ້ເງິນແລ້ວ ຂ້ອຍມາເສຍໃຫ້ເຂົາ ຂ້ອຍບໍ່ໄດ້ສົນໃຈ. ຄັນຂ້ອຍຢາກ ຂ້ອຍບໍ່ໄດ້ວົນໃດ. ເງິນ 20 ປາຍລ້ານເນາະ ຂ້ອຍເສຍໃຫ້ເຂົາແຕ່ຜູ້ໜຶ່ງ 2-3 ລ້ານ ຂ້ອຍກໍໄດ້ແລ້ວນະ. ແມ່ນບໍ່? ເຫັນວ່າມັນລູບລ້າງໄດ້ ມັນສະໜັກ. ອັນນີ້ຫາກຂ້ອຍຫັ້ນ ຂ້ອຍບໍ່ຢາກເຮັດ ຂ້ອຍວ່າ ຄັນວ່າເພິ່ນຫວັງດີ ເພິ່ນມາ ຂ້ອຍກໍຊິເວົ້າດີ. ຄັນວ່າເພິ່ນບໍ່ຫວັງດີ ແລ້ວເພິ່ນຊິເຮັດຈັ່ງຊັ້ນ ຂ້ອຍກໍ ຫ້ວຍ ກໍຈັ່ງວ່າ ຂ້ອຍກໍບໍ່ທັນໄດ້ວ່າຄືກັນ ຖ້າເບິ່ງເພິ່ນມາກ່ອນ. ໂດຍ ບໍ່ມັກຍາກ ຂ້ອຍວ່າ ຫາໜຶ່ງມາ ຫາກໃຫ້ມາ ໃຫ້ມັນບໍ່ມາແທ້ໆ ຟັງເວົ້າ ແມ່ນ ມັນບໍ່ມາເດັດຂາດ. ຄັນໃຫ້ລາວລົງໄປພຸ້ນນະ ລາວບໍ່ໄປເດັດຂາດ ເຮົາວ່າຟັງລາວເວົ້ານີ້ ຈັ່ງໃດກໍບໍ່ໄປ ຈັ່ງໃດລາວກໍບໍ່ມາ ເພາະວ່າລາວຜິດ. ແມ່ນ ລາວຜິດ ເຕັມໆ ໂຕໃດລາວກໍຜິດເບິດ ລາວຜິດເຕັມໆເລີຍ ລາວບໍ່ກ້າມາ. ລາວຜິດ ລາວຜິດເຕັມຮ້ອຍແລ້ວ ເລື່ອງຂອງເລື່ອງນະ. ກະຊັ້ນລາວກໍລົງໄປແລ້ວ ເວົ້າງ່າຍໆ ກໍລາວຜິດເບິດເນາະແມ່ປ້າ. ໂອ້ຍ ຜິດເບິດ ບໍ່ມີບ່ອງ ຮອດບ່ອງຊິເວົ້າວ່າຊິດາ. ແມ່ນ ເວົ້າໄປໂຕໃດກໍບໍ່ມີແລ້ວ. ເວົ້າຄືຊື່ໆ ແຕ່ວ່າຄວາມຜິດນັ້ນ ຕົວະຄົນອື່ນໄດ້ຢູ່ ຫາກແຕ່ວ່າຕົວະໃຈເຈົ້າຂອງມັນບໍ່ໄດ້ດອກ. ມັນກໍບໍ່ໄດ້ ໃຜກໍຮູ້ ເຮົາກໍຮູ້ຄືກັນ ເຈົ້າກໍຮູ້ຫັ້ນນາ. ລາວບໍ່ໄດ້ມີຫຼັກຖານພິຍານຫຍັງ. ອ້າວ ມີແຕ່ຄຳເວົ້າຂອງລາວນະເປັນຫຼັກຖານ ໃຜຊິເວົ້າບໍ່ໄດ້. ອັນນີ້ເຮົານີ້ຍັງມີຫຼັກຖານເດ້. ຂ້ອຍເຮົາມັນໂລດມີຫຼັກຖານຄົບທຸກແບບ. ເອົ້າ ສອງສຽງສາມສຽງນີ້ ມັນຕ້ອງຫຼາຍກວ່າສຽງດຽວຢູ່ແລ້ວ. ນີ້ເນາະ ເວົ້າເລື່ອງ ສົມມຸດວ່າຄັນເພິ່ນເວົ້າເລື່ອງວ່າ ຫາເລື່ອງວ່າຊິວ່າເຊີງ ເພິ່ນກໍບໍ່ມີຫຼັກຖານ. ເອົ້າ ແມ່ນ ບໍ່ມີຫຼັກຖານ ເຮົາກໍບໍ່ໄດ້ເຮັດຫຍັງກໍດີ ເຮົາກໍບໍລິສຸດກໍດີເນາະປ້າ. ເຮົາກໍບໍ່ໄດ້ມີອີ່ຫຍັງ. ແມ່ນ. ອ້າວ ບັດນີ້ອັນໜຶ່ງ ອັນສອງມາອີກ ເວົ້າເລື່ອງຮ້າຍ ເລື່ອງລາ ເລື່ອງຂ້າ ເລື່ອງຕີ ເລື່ອງໂຕນັ້ນໂຕນີ້ ຂອງເຈົ້າກໍເວົ້າອີ່ຫຼີ ຂ້ອຍກໍມີຫຼັກຖານອີ່ຫຼີ ອ້າຍນ້ອງເຈົ້າກໍເປັນຫຼັກຖານໄດ້ ບ້ານເມືອງກໍເປັນຫຼັກຖານໄດ້. ບໍ່ແມ່ນວ່າແຕ່ຜູ້ດຽວເນາະ. ບໍ່ແມ່ນຊິມີແຕ່ຂ້ອຍ. ເອົ້າ ກໍຟັງເບິ່ງແຕ່ວ່າບ້ານນ້ອຍໜອງໂຈດ ຈະວ່າ 20 ປາຍຄົນ ໃຜກໍເຫັນຍິນເບິດທຸກຫູທຸກຕາ ວ່າຊີ້ຊະ. ແມ່ນ ບໍ່ແມ່ນວ່າຊິເນາະ ບໍ່ແມ່ນຊິມີແຕ່ເຮົາຜູ້ດຽວ ແລ້ວກໍອ້າຍນ້ອງຄົບ ວ່າຊີ້ຊະ. ບັດນີ້ເຈົ້າຊິເອົາຄຳໃດມາເວົ້າ ກໍລາວຊິບໍ່ກ້າລົງມານະ. ແມ່ນຫັ້ນແຫຼ້ວ ຄັນວ່າເຈົ້າຂຶ້ນມາຈັ່ງຊີ້ ລາວກໍຊິບໍ່ຢູ່ເວົ້າອີກ ເຮົາວ່າ. ໂອ້ຍ ຂ້ອຍບໍ່ໄປຈັກທີ ເນາະ ເວົ້າແລ້ວ. ເພາະວ່າມື້ໃດກໍລາວນັ້ນຜິດເບິດແຫຼະ. ອ້າລາວເວົ້າມື້ວານນີ້ ອ້າລາວໂທມາໃນວານນີ້ ລາວເວົ້າກັບຂ້ອຍຈົນບັກຫຶງໆ ເຮັດໂລດປ້າ ເວົ້າໂລດ ເກາະມັນລົງໄປ ເຂົາກໍຊິລົງໄປ ລາວວ່າ ເປັນຫຼັກຖານໃຫ້ເຈົ້າ ລາວວ່າ. ລາວ ເວົ້າຈັ່ງຊີ້ນະ ລາວເຫຼືອໃຈລາວ. ມັນບໍ່ແມ່ນແຕ່ເງິນແຕ່ທາງດຽວ ເຈົ້າກໍເຂົ້າໄປກັບໄມ້. ເຮົາບໍ່ພໍໃຈ ຫາເລື່ອງຫາລາວໃສ່ເຮົານີ້ ເຮົາໂລດນັບຖືປ້າບຸນ ປ້າບຸນ ຍາມໃດກໍເຮົາບໍ່ໄດ້ວ່າຊິຄິດຢ່າງອື່ນຢ່າງໄກ ເຮົາກໍນັບຖືວ່າສ່ຳປ້າສ່ຳແມ່ຜູ້ໜຶ່ງຜູ້ໃດເນາະ ເຮົາກໍ ອ້າວ ແຕ່ມື້ໄປຂ້ອຍກໍບໍ່ໄດ້ແມ່ນຊິວ່າມີອີ່ຫຍັງເນາະ ກໍວ່າມາ ໂອ້ຍ ຄືວ່າພວກ ແບ່ວນັ້ນ ແຝດບ່າວນີ້ຄືກັນ ຂ້ອຍກໍຖືວ່າເປັນຮັກເປັນແພງ. ແມ່ນ ເປັນຮັກເປັນແພງກັນໄວ້ ເຮົານະບໍ່ໄດ້ ມາຕັ້ງແຕ່ເຫິງແລ້ວ ກໍເຮັດຈັ່ງໃດ ເຂົາຊິວ່າຈັ່ງໃດ ສະໃຈຂ້ອຍ ຂ້ອຍກໍບໍ່ແມ່ນຊິຢາກໃຫ້ໃຜມາລົງມາຫຍັງດອກ ຫາກວ່າເພິ່ນກໍເຮັດມາແຕ່ເຫິງນຳກັນ ກໍຢ່າ ຂ້ອຍກໍວ່າກໍຖືເປັນຮັກເປັນແພງ ບໍ່ແມ່ນຂ້ອຍຊິວ່າຖືເປັນນັ້ນເປັນນີ້ ຂ້ອຍກໍບໍ່ໄດ້ເຄີຍວ່າ ແລ້ວກໍບໍ່ເຄີຍເວົ້າເຄີຍໂທຫາກັນແນວນັ້ນແນວນີ້ຈັກເທື່ອ. ແມ່ນ. ວ່າມາແລ້ວກໍແລ້ວໄປ ມາກິນມາຢາກ ເພິ່ນເອງກໍເຫັນນຳກັນ ບໍ່ແມ່ນຊິວ່າບໍ່ເຫັນ. ຂ້ອຍນີ້ເຂົ້າໃຈຈັ່ງຊີ້ ຄືມື້ນັ້ນຫັ້ນ ຕາມຂ້ອຍຄິດໄດ໋ ຂ້ອຍວ່າເພິ່ນເປັນບ້ານຳອີນັ້ນ. ບາດແລ້ວເພິ່ນເມືອສົ່ງບໍ່ແມ່ປ້າ? ເອົ້າ ເພິ່ນວ່າເພິ່ນບໍ່ໄດ້ເມືອສົ່ງເດ້ ເພິ່ນວ່າຈ້າງເຂົາເມືອສົ່ງ ເພິ່ນເວົ້ານະ. ກໍຈ້າງ ແຕ່ວ່າ ບໍ່ໄດ້ເມືອ ເພິ່ນບໍ່ໄດ້ເມືອມື້ດຽວກັບເຮົາບໍ່? ຈ້າງກໍມັນເອງຫັ້ນແຫຼະຈ້າງ. ບໍ່ແລ້ວ ເພິ່ນເວົ້າວ່າເພິ່ນນັ້ນຈ້າງ ຈ້າງແລ້ວກະເມືອຮອດພຸ້ນ ນັ້ນວ່າຜູ້ສາວນ້ອຍນັ້ນກະຈ້າງໃຫ້ອີກ ເພິ່ນວ່າຈ້າງອັນໝໍຂັບລົດ ລົດກະລົດເພິ່ນເມືອສົ່ງນະ. ລົດເພິ່ນ ຫາກແຕ່ເງິນມັນ ມັນຈ້າງ. ເອົ້າ ບາດເພິ່ນເວົ້າວ່າເພິ່ນຈ້າງເມືອນັ້ນກະ 100,000 ບາດນີ້ເມືອຮອດພຸ້ນກະມັນໃຫ້ອີກ 150,000 ເພິ່ນວ່າ ເພິ່ນເວົ້ານະ. ໂອ້ຍ ມັນກໍໃຫ້ບັກນັ້ນອີກບໍ່ຈັກເດ້. ພໍ່ເຖົ້າກ້ອນນະ ລາວວ່າລາວເອົາເງິນລາວຈ້າງ ລາວເວົ້າ. ເພິ່ນ ມັນໃຫ້ເພິ່ນ ແລ້ວກໍເພິ່ນກໍ ມັນກໍຊື້ຂອງກິນຂອງຢາກມາໃຫ້ອີກ ຂ້ອຍກໍຢູ່ກັບຫັ້ນແຫຼະ ມື້ໄປສົ່ງນັ້ນ. ມື້ດຽວກັນກັບເຮົາໄປແມ່ນບໍ່? ບໍ່ ມື້ລຸນ. ຕື່ນມາມື້ໃໝ່ອີກ. ມັນນອນຫັ້ນສອງຄືນເດ້ ແລ້ວມັນນອນຫັ້ນຄືນໜຶ່ງ ຄືນທີສອງມັນຈັ່ງໄດ້ເມືອຕອນແລງ. ມື້ອັນວ່າເຮົາໄປນະ ແມ່ນມື້ມາທຳອິດບໍ່ນະ? ມື້ຈະໄປມັນມາທຳອິດ. ຜ່ານມາຫັ້ນສອງຄືນເນາະ ຜ່ານມາຫັ້ນສອງຄືນ. ມາເນາະ ຄ່ຳມາຂ້ອຍກໍນອນກັບມັນນັ້ນແຫຼະ ເພິ່ນກໍນອນເທິງ ຂ້ອຍກໍນອນກັບມັນ ຄັນນອນກັບມັນແລ້ວນີ້ແຈ້ງຕາມາເຊົ້າແລ້ວ ຂ້ອຍກໍໜຶ້ງເຂົ້າຫຸງແກງ ຂ້ອຍກໍປຸກມັນ. ອັນນີ້ເພິ່ນເວົ້າຫຼາຍເທື່ອຫຼາຍ ຂ້ອຍເລີຍວ່າ ຂ້ອຍໜຶ້ງແລ້ວໄດ້ເດ້ ຂ້ອຍວ່າ ເຈົ້າຊິເຮັດຈັ່ງໃດອີກ ເອົາຈັ່ງໃດອີກ ຂ້ອຍເລີຍວ່າ. ບັດນີ້ຂ້ອຍກໍເລີຍຖາມເພິ່ນ ຂ້ອຍວ່າ ເຈົ້າຊິວ່າຈັ່ງໃດດຽວນີ້ ຄັນວ່າ ຄັນເຈົ້າວ່າຍັງເວົ້າຍັງວ່າຢູ່ຈັ່ງຊີ້ອີກ ມັນຊິມາຫາເລື່ອງຫາແຖວໃສ່ຂ້ອຍຢູ່ຈັ່ງຊີ້ ຂ້ອຍຊິເມືອໃດ ຂ້ອຍກໍວ່າ ຂ້ອຍກໍເກັບເຄື່ອງເກັບເຂົ້າເນາະ. ໂອ້ຍ ລາວວ່າ ບໍ່ແມ່ນເກັບເອົາເຄື່ອງລູກຊິເມືອບໍ່ ລາວວ່າ ເກັບໄປເກັບເຄື່ອງເຂົ້າກິນກໍບໍ່ຍັງ. ອອກ ເທອອກ ກໍຖອກ ຖອກ ຂ້ອຍວ່າ ເອົາໄປ ຄັນແມ່ນຕົວໃດຂອງເຈົ້າມາເລືອກເອົາ ຂ້ອຍວ່າ ຂ້ອຍບໍ່ມີຂອງໃຜດອກ ຂ້ອຍວ່າ ເລືອກຂ້ອຍ ຂ້ອຍກໍເກັບໄປເລື້ອຍ ເກັບໄປເລື້ອຍ ກໍໄປຖອກເອົາອີກ ຂອງນັ້ນກໍແຕກ ຂອງນີ້ກໍຖອກ ຫ້ວຍ ຢາກອາຍໄປເນາະ ຂ້ອຍກໍໄດ້ເກັບໃສ່ ເກັບໃສ່ແລ້ວຂ້ອຍກໍບໍ່ວ່າດອກ ຄັນວ່າເພິ່ນເວົ້າດີ ຂ້ອຍກໍຊິວ່າດີນະ. ອັນນີ້ກໍບໍ່ເວົ້າດີນະ ບໍ່ເວົ້າດີ ຂ້ອຍກໍ ຫ້ວຍ ຂ້ອຍວ່າຄັນກໍເວົ້າແບບນີ້ ກໍເມືອ ກໍວ່າເມືອ ບາດນີ້ເລີຍ ເຮົາກໍໄປເອົາອ້າຍເອົານ້ອງຂ້ອຍມາ ໃຫ້ມັນແລ້ວ ຄັນຊິເວົ້າ ຄັນວ່າຊິເມືອອີ່ຫຼີແລ້ວອະ ເຮັດຈັ່ງໃດກໍບໍ່ຢູ່ແລ້ວ ເອົາອ້າຍເອົານ້ອງມາແລ້ວ ອ້າຍເອົານ້ອງຂ້ອຍກໍໂທ ໂທເອົາອ້າຍລາວກໍມາ ໂທເອົາອ້າຍລາວກໍມາ ມາກໍມາວ່າ ເວົ້າ ຂ້ອຍກໍເວົ້າຢູ່ພວກເກົ່າຫັ້ນ ພວກເກົ່າ ວ່າ ເພິ່ນລະບໍ່ມີແນວເວົ້າແມ່ນບໍ່ ແມ່ນບໍ່ ພໍ່ເຖົ້າກ້ອນນະ? ບັກຂາວມັນຊິຕັດສວນບໍ່ລາວວ່າ ມັນກໍເວົ້າຢູ່ ອ້າວ ຂ້ອຍວ່າຟັງກໍຟັງຄັກໆ ກໍຟັງ ຟັງນຳກັນ ຂ້ອຍວ່າ. ເຮົາບໍ່ໄດ້ຊິ ເຮົາຊິວ່າດີ ມັນຊິວ່າແບບໃດ ຂ້ອຍວ່າ ຈະຟັງຄັກໆ ເອີຍ ຂ້ອຍວ່າ ອ້າວ ລາວກໍວ່າ ລາວວ່າ ຄັນວ່າມັນຊິດີລະ ແລ້ວໄປໂທເອົາມັນມາເດ້ ລາວວ່າ ມາໃໝ່ມັນ ອ້າຍເອີຍ ອ້າຍບໍ່ຢາກໄດ້ບໍ່ເງິນເຂົາ ບໍ່ ທຳໄມມາຕີລາວອະ? ລາວຊິກ້າໂທຫາເຮົາຈັ່ງໃດ? ແນວໃນເມື່ອລາວຫາເລື່ອງໃສ່ ເຮົາບໍ່ໄດ້ເຮັດ ເຮົາບໍ່ໄດ້ຮູ້ ເພາະວ່າລາວຫາເລື່ອງໃສ່ຮ້າຍເຮົາກັບເຈົ້າ ລາວຢາກຮ້າຍເຮົາ. ເຮົາເບິ່ງມື້ນັ້ນນະ ລາວຢາກຮ້າຍເລື່ອງວ່າສູດຜູ້ສາວກັບມາບໍ່ໄດ້ນີ້ແດ່ ຕົວໜຶ່ງນີ້ ຕົວສອງນີ້ກະ ເຮົາຂຶ້ນໄປ ອັນວ່າສົນເພິ່ນຄຸຍກັບຜູ້ສາວນ້ອຍ ເພິ່ນຈຶ່ງຢາກຮ້າຍນະ ຊ່າງເຮົາຄິດນີ້. ຮ້າຍແບບລາມໄປເລີຍເນາະ ແບບໄຟໄໝ້ປ່າ ແບບໄຟໄໝ້ປ່າ ໄໝ້ຫຍັງນີ້ລາມໄປເລີຍໂລດ ມັນຊິແລ້ວບັດແຫຼະ ການກະທຳຂອງໂຕແຫຼະ ໄວປາກແຫຼະ ເສຍສິນ ໄວຕີນແຫຼະ ຕົກກົກໄມ້ ເພິ່ນເວົ້າຢູ່ ເພິ່ນຍັງເວົ້າຢູ່.